ວັນມາຄະບູຊາໃນປີນີ້, ໃນຖານະວິທະຍາໄລສົງອົງຕື້ໄດ້ຮັບຄວາມເມດຕາຈາກອົງການພຸດທະສາສະໜາສຳພັນລາວ ໃຫ້ເປັນຜູ້ດຳເນີນງານໃນການຈັດບຸນມາຄະບູຊາ. ເຊິ່ງການຈັດບຸນມາຄະບູຊາສຳລັບປີນີ້ ທາງຄະນະອົງການພຸດທະສາສະໜາສຳພັນລາວ ກໍຄືວິທະຍາໄລສົງ ມີວັດຖຸປະສົງຢູ່ສີ່ປະການ. ໜຶ່ງ ເພື່ອເປັນການນ້ອມລະນຶກເຖິງວັນສຳຄັນ ແລະ ສົ່ງເສີມວັນສຳຄັນໃນທາງບໍວອນພະພຸດທະສາສະໜາ ກະຄືວັນບຸນມາຄະບູຊາຈະຕຸລົງຄະສັນນິບາດ ເຊິ່ງເປັນວັນອັນສຳຄັນໃນຖານະອົງສົມເດັດພະສຳມາສຳພຸດທະເຈົ້າ ໄດ້ສະແດງໂອວາທະປາຕິໂມກເປັນຄັ້ງທຳອິດ ຢູ່ທີ່ວັດເວລຸວັນມະຫາວິຫານ ເມືອງລາຊະຄຶ. ສອງ ເພື່ອເປັນການນ້ອມຖວາຍບຸນກຸສົນແດ່ບູລະພາຈານຈຳນວນ 19 ອົງ ເຊິ່ງເປັນບູລະພາຈານອົງສຳຄັນໃນ ສປປ ລາວ. ສາມ ເພື່ອເປັນການສົ່ງເສີມຄຸນນະທຳ, ສີລະທຳ, ຈະລິຍະທຳ ໃຫ້ແກ່ປວງຊົນລາວທັງຊາດ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ມີໂອກາດເຂົ້າມາຮ່ວມ ແລະ ສຸດທ້າຍກໍຄືເພື່ອເປັນການສົ່ງເສີມວຽກງານການສຶກສາວິທະຍາໄລສົງ ກໍຄືເສີມຂະຫຍາຍວຽກງານງານການເຜີຍແຜ່ພະພຸດທະສາສະໜາ ໃນຖານະສູນກາງອົງການພຸດທະສາສະໜາສຳພັນລາວ. ຈາກໂຮງຮຽນຕ່າງໆ ກໍຂໍອະນຸມັດລົງທະບຽນເດີ ຂະນ້ອຍ ໄດ້ມາລົງທະບຽນ ເຂົ້າແຖວເປັນຫ້າແຖວເນາະ. ສຳລັບເກີບ ເອົາໄປປົດໄປທາງດ້ານ ເຮັດຮຽງກັນ ເປັນຕົວຢ່າງ ໃຫ້ອັນເຮົາເປັນພະສົງອົງທະບຽນແລ້ວ ໄປງານຈົບງານ ສະນັ້ນ ສຳລັບອອກຕົນ ມາລົງທະບຽນຢູ່ທາງດ້ານພຸ້ນບໍ? ໂອ້ຍ ນີ້ຂອງອອກໄປພຸ້ນເລີຍ ຂອງ ໄປນັ່ງທາງດ້ານຊ້າຍເນາະ. ນັ່ງດ້ານຊ້າຍ ໃຫ້ເຕັງດ້ານຊ້າຍໝົດສາກ່ອນ. ຂໍນັບຖືອັນແມ່ບັນດານິສິດນັກສຶກສາ ສະຖານທີ່ເນາະ ທີ່ພັກຂອງເຮົາໃຫ້ຮຽບຮ້ອຍ. ສຳລັບນັກສຶກສາທີ່ໄດ້ເດີນທາງມາ ຫາກວ່າ ຂໍນ້ອມນະມັດສະການແດ່ທ່ານໃຫຍ່ມະຫາງອນ ດຳລົງບຸນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ປະທານຝ່າຍບັນພະຊິດ ດ້ວຍຄວາມເຄົາລົບຢ່າງສູງ, ພ້ອມດ້ວຍພະມະຫາເຖລານຸເຖລະ, ນະມັດສະການພະອາຈານ ດອກເຕີ ພະມະຫາຄວາມປະເສີດ ພູມມະວົງ ຜູ້ອຳນວຍການວິທະຍາໄລສົງວັດອົງຕື້, ປະທານຄະນະກຳມະການຈັດງານບຸນມາຄະບູຊາໃນຄັ້ງນີ້ ດ້ວຍຄວາມນັບຖືຢ່າງສູງ. ຈະເລີນພອນທ່ານສາດສະດາຈານ ດອກເຕີ ພັນດວງຈິດ ວົງສາ ກຳມະການສູນກາງພັກ, ປະທານສູນກາງແນວລາວສ້າງຊາດ ເຊິ່ງເປັນປະທານຝ່າຍຄາລະວາດ, ພ້ອມດ້ວຍແຂກທີ່ມີກຽດ ແລະ ພຸດທະສາສະນິກະຊົນທຸກທ່ານ ດ້ວຍຄວາມຮັກແພງ ແລະ ນັບຖື. ຕໍ່ໄປນີ້ໄດ້ເວລາອັນເປັນມຸງຄຸນລະເລີກແລ້ວ, ເຊິ່ງຈະໄດ້ທຳພິທີໄຂງານບຸນມາຄະບູຊາ ປະຈຳປີພຸດທະສັກກະລາດ 2556 ໃນຄັ້ງນີ້, ຈຶ່ງຂໍຖືເປັນກຽດຈະເລີນພອນທ່ານສາດສະດາຈານ ດອກເຕີ ພັນດວງຈິດ ວົງສາ ກຳມະການສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ເປັນປະທານຈຸດທູບທຽນບູຊາພະລັດຕະນະໄຕ ເປັນອັນດັບຕໍ່ໄປ. ຂໍຈະເລີນພອນ. ຍາມູເລ ສັກກະຍານັງ ນັນທິວັນທະໂນ ເອວັງ ຕະວັງ ວິຊະໂຍ ໂຫຕິ ຊະຍາສຸ ຊະຍະມັງ ສີເສ ປັດຖະວິໂປ ຄາເລ ອະພິເສເກ ສັບພະພຸດທານັງ ອາຄາ ໂຕ ປະໂມທັນຕິ. ຂໍອາລາທະນານິມົນ ພະອາຈານ ດຣ. ພວງປະເສີດ ພູມມະວົງ ຜູ້ອຳນວຍການວິທະຍາໄລສົງວັດອົງຕື້ ປະທານຄະນະກຳມະການຈັດງານບຸນມາຄະບູຊາໃນຄັ້ງນີ້ ໄດ້ຂຶ້ນກ່າວລາຍງານຈຸດປະສົງໃນການຈັດຕັ້ງບຸນມາຄະບູຊາໃນຄັ້ງນີ້ ດ້ວຍຄວາມເຄົາລົບຢ່າງສູງ ຂໍອາລາທະນານິມົນ. ກາບນະມັດສະການພະມະຫາເຖລານຸເຖລະ ພະສົງສາມະເນນທີ່ນັບຖື ແລະ ຮັກແພງ. ຈະເລີນພອນທ່ານພຸດທະເມທີ ທ່ານສາທຸຊົນ ທ່ານຜູ້ໃຈບຸນໃຈກຸສົນທັງຫຼາຍ, ໂດຍສະເພາະທ່ານປະທານຝ່າຍຄາລະວາດ ກໍຄືທ່ານສາດສະດາຈານ ດຣ. ພັນດວງຈິດ ວົງສາ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດທີ່ຮັກແພງ. ເນື່ອງດ້ວຍວັນມາຄະບູຊາເປັນວັນອັນສຳຄັນໃນທາງພະພຸດທະສາສະໜາ ໜຶ່ງໃນສາມວັນ ກໍຄືວັນມາຄະບູຊາ, ວັນວິສາຂະບູຊາ ແລະ ວັນອະຫາສາລະບູຊາ. ພະພຸດທະເຈົ້າໄດ້ຊົງວາງຫຼັກການໃນການປະຕິບັດຕາມຫຼັກທຳໃນທາງພະພຸດທະສາສະໜາໃຫ້ກັບພະອໍລະຫັນ ຈຳນວນ 1,250 ອົງເປັນຄັ້ງທຳອິດ ເພື່ອນຳໄປປະພຶດວັດປະຕິບັດຕົນຕາມຫຼັກທີ່ເອີ້ນວ່າໂອວາທະປາຕິໂມກ ຊຶ່ງເປັນຫົວໃຈສຳຄັນທາງພະພຸດທະສາສະໜາ. ພະອົງໄດ້ສັ່ງສອນຫຼັກການປະພຶດວັດປະຕິບັດຕາມພະທຳວິໄນ ແລະ ປະຕິບັດສະເໝີມາຈົນເຖິງທຸກວັນນີ້. ຖືວ່າວັນມາຄະບູຊາເປັນວັນທີ່ສຳຄັນວັນໜຶ່ງໃນທາງພະພຸດທະສາສະໜາ, ຈຶ່ງໄດ້ກຳນົດວັດຖຸປະສົງຫຼັກດັ່ງນີ້: ໜຶ່ງ, ເພື່ອເປັນການສະເຫຼີມສະຫຼອງວັນປະກາດຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ສອງ, ເພື່ອໃຫ້ພະສົງໄດ້ຮູ້ເຖິງຄວາມໝາຍ ແລະ ຄວາມສຳຄັນຂອງວັນມາຄະບູຊາ, ເພື່ອຍົກສູງວັນດັ່ງກ່າວໃຫ້ກາຍເປັນວັນສຳຄັນຂອງການສຶກສາສົງ, ຈົນກາຍເປັນຮີດຄອງປະເພນີອັນສຳຄັນຂອງຊາດ, ເພື່ອເສີມສ້າງສາຍສຳພັນຮ່ວມກັບລະຫວ່າງສະຖາບັນການສຶກສາ ແລະ ສັງຄົມ ເຮັດໃຫ້ແໜ້ນແຟ້ນ, ມີຄວາມຮັກ, ຄວາມສາມັກຄີ, ມີສ່ວນຮ່ວມ ແລະ ສົ່ງເສີມຄຸນງາມຄວາມດີ, ສ້າງບຸນບາລະມີ ຖວາຍເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ແລະ ອະລິຍະບູຊາຈານ. ດັ່ງນັ້ນ, ໃນນາມວິທະຍາໄລສົງ ແລະ ພະພິຈາລະນາ ກ່າວເປີດພິທີຢ່າງເປັນທາງການ ອັນເປັນລຳດັບສືບຕໍ່ໄປ ດ້ວຍຄວາມເຄົາລົບ. ຂໍຈະເລີນພອນ, ຂໍຂອບໃຈ. ອັນດັບຕໍ່ໄປນີ້ ໃນນາມຄະນະກຳມະການ ຂໍກາບອາລາທະນານິມົນພະເດດພະຄຸນ ພະອາຈານໃຫຍ່ ດຣ. ມະຫາງອນ ດຳລົງບຸນ ຮອງປະທານສູນກາງ ອພສ, ປະທານ ອພສ ແຂວງສະຫວັນນະເຂດ, ປະທານໃນພິທີບຸນມາຄະບູຊາໃນຄັ້ງນີ້ ໄດ້ເມດຕາກ່າວໃຫ້ໂອວາດ ແລະ ເປີດພິທີບຸນມາຄະບູຊາໃນຄັ້ງນີ້ຢ່າງເປັນທາງການເປັນລຳດັບຕໍ່ໄປ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ໃນມື້ນີ້ ພວກເຮົາມາພາກັນສະຫຼອງງານມາຄະບູຊາ. ສະນັ້ນ ອາດຕະມາຊິຂໍໂອກາດນີ້ ປາລົບເລື່ອງບຸນມາຄະບູຊາ ເພື່ອທຳຄວາມເຂົ້າໃຈແກ່ພະສົງອົງຄະເຈົ້າ ແລະ ຄອບຄົວຍາດໂຍມທີ່ບໍ່ທັນເຂົ້າໃຈ ແລະ ບໍ່ທັນຮູ້. ບາງຄົນກໍອາດຊິບໍ່ໄດ້ຮູ້ມັນຊື່ວ່າມາຄະບູຊາ ມາຄະບູຊາ ຄືບຸນອີ່ສັງ. ບຸນມາຄະບູຊາເປັນບຸນລະນຶກເຖິງວັນທີ່ອົງສົມເດັດພະສຳມາສຳພຸດທະເຈົ້າ ຕັດສະແດງໂອວາທະປາຕິໂມກແກ່ພະພິກຂຸທີ່ເດີນມາຈາກທິດຕ່າງໆ ມາປະຊຸມຊຸມນຸມກັນຢູ່ທີ່ວັດເວລຸວັນມະຫາວິຫານ ເມືອງລາຊະຄຶກ. ໃນຂະນະທີ່ພະພຸດທະອົງປະທັບຢູ່ທີ່ວັດເວລຸວັນ ໃນມື້ເດືອນ 3 ແຫ່ງປີ ທີ່ພິກຂຸສົງເດີນທາງມາເພື່ອຈະມານະມັດສະການພະພຸດທະເຈົ້າ ຕ່າງຄົນຕ່າງກໍມາ ໂດຍບໍ່ໄດ້ນັດແນະກັນ ໂດຍບໍ່ມີຜູ້ໃດນິມົນເຊື້ອເຊີນ ມາດ້ວຍຄວາມເຫຼື້ອມໃສສັດທາ ແຕ່ລະຄົນແຕ່ລະຄົນ ລວມກັນເປັນ 1256 ແຕ່ພະສົງເຫຼົ່ານັ້ນລ້ວນແຕ່ເປັນພະອໍລະຫັນທິນະສົງທັງໝົດ ເປັນມື້ເດືອນ 3 ເພັງ ກໍຈຶ່ງຮຽກວ່າເປັນວັນຈາຕຸລົງຄະສັນນິບາດ. ສ່ວນບຸນອັນອື່ນ ບຸນບັ້ງຟືນ ບຸນບັ້ງໄຟ ບຸນອັນນັ້ນບຸນອັນນີ້ ອັນນັ້ນມັນເປັນບຸນປະເພນີຂອງນັກປາດລາຊະຄູໃນບ້ານເຮົາປະດິດຄິດສ້າງຂຶ້ນ ເພື່ອບໍ່ໃຫ້ປະຊາຊົນເຫີນຫ່າງຈາກການຕັກນ້ຳທຳບຸນແຕ່ລະເດືອນ ແຕ່ລະເດືອນໃຫ້ມັນຄົບ. ບຸນປະເພນີກໍຄັນເຮັດໃຫ້ມັນຖືກຕາມຫຼັກການຂອງພະພຸດທະສາສະໜາ ກໍໄດ້ບຸນຢູ່ຄືກັນ. ຄູບາອາຈານ ດອກເຕີ ອົງປະເສີດ ນຳພາຟື້ນຟູເອົາຮີດຄອງທາງພຸດທະສາສະໜາ ຫຼື ບຸນທາງພຸດທະສາສະໜາ ຂຶ້ນມາເຜີຍໂສມໜ້າໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງໄດ້ເຫັນ ເຫັນຄວາມສຳຄັນຂອງບຸນບານນີ້ ແລ້ວກໍອາໄສບຸນປາງນີ້ອີກເປັນເງື່ອນໄຂ ເປັນເງື່ອນໄຂໃນການສະສົມທຶນຮອນ ຫຼືວ່າສະສົມປັດຈຸປັດໄຈ ເປັນມູນນິທິສົ່ງເສີມການສຶກສາສົງ ສົ່ງເສີມການສຶກສາສົງ. ອັນນີ້ ຄັນຊິເວົ້າແລ້ວ ຄວາມສາມາດທີ່ບົ່ມຊ້ອນຢູ່ໃນສັງຄົມ ໃນເອກະສານຂອງພັກຂອງລັດເພິ່ນກໍເວົ້າ ເອົາລົງເຜີຍແຜ່ກັນ ເອົາໄປຮ່ຳໄປຮຽນກັນທົ່ວປະເທດ ນຳໃຊ້ຄວາມສາມາດທີ່ບົ່ມຊ້ອນຢູ່ນຳສັງຄົມ ເຂົ້າໃສ່ການພັດທະນາບ້ານເມືອງ ແມ່ນນອນຢູ່ໃນໜ້າທີ່ຂອງຍາທ່ານເດີ ເປັນພະສົງອົງຄະເຈົ້າ ສັງຄົມເຂົາມອບໜ້າທີ່ໃຫ້ແລ້ວ ມອບໜ້າທີ່ໃຫ້ໄປສັ່ງສອນຄົນ ເພາະວ່າວັດຈະດີມີຫຼັກຖານກໍເພາະບ້ານຊ່ອຍ ບ້ານຈະສວຍຈະງາມກໍເພາະມີວັດເປັນຜູ້ດັດນິໄສ ກໍສະແດງວ່າເຂົາມອບໜ້າທີ່ໃຫ້ວັດໃຫ້ວາໃຫ້ພະໃຫ້ສົງເປັນຜູ້ສັ່ງຜູ້ສອນ ອາດຕະມາກໍໄປຫາສັ່ງໄປຫາສອນ ຫາເທດສະໜາ ກໍນຳເອົາອັນນີ້ປະຕິປະທາຂອງພະພຸດທະເຈົ້າ ໂດຍສະເພາະຄືໂອວາທະປາຕິໂມກ ທີ່ໄດ້ອະທິບາຍມາໃຫ້ຟັງແລ້ວວ່າຈັ່ງໃດ. ອາດຕະມາກ່າວເຖິງຄວາມສຳຄັນຂອງວັນມາຄະບູຊາມາຮອດນີ້ແລ້ວ ກໍສົມຄວນແກ່ການແກ່ເວລາແລ້ວ. ທີ່ສຸດນີ້ກໍຂໍປະກາດເປີດງານບຸນມາຄະບູຊາໃຫ້ແກ່ພວກແຕ່ເຮົາໄດ້ພາກັນປະຕິບັດຕາມທາງໃຫ້ສຳເລັດລຸລ່ວງໄປຕາມຄວາມມຸ່ງມາດປາດຖະໜາ. ທ້າຍທີ່ສຸດກໍຂໍອວຍພອນໃຫ້ທັງພະສົງອົງຄະເຈົ້າ ແລະ ອອກຕົນຍາດໂຍມທຸກໆຄົນທຸກໆທ່ານ ຈົ່ງໄດ້ສ່ວນແຫ່ງບຸນນີ້ເປັນປັດໄຈຄ້ຳຊູຊີວິດໃຫ້ເປັນຜູ້ຈະເລີນງອກງາມ ສຸກ ມັ່ງມີ ການກຸ້ມຮຸ່ງເຮືອງໃນໜ້າທີ່ການງານ ແລະ ໃນຊີວິດຂອງຕົນຂອງຕົນ ຈົ່ງທຸກຄົນທຸກຄົນເທີ້ນ. ຕໍ່ໄປນີ້ກະຂໍຈະເລີນພອນເຊີນທ່ານສາດສະດາຈານ ດອກເຕີ ພັນດົງ ຈິດວົງສາ ປະທານຄະນະຄາລະວາດ ໄດ້ຖວາຍເຄື່ອງໄທຍະທຳແດ່ພະເດດພະຄຸນ ຍາທ່ານໃຫຍ່ ມະຫາລອນ ອຳລົມບຸນ ເປັນປະທານ ດອກເຕີ ພັນດົງ ຈິດວົງສາ ໄດ້ຖວາຍປັດໄຈອຸປະຖຳງານບຸນມາຄະບູຊາໃນຄັ້ງນີ້ ຈຳນວນ 1 ລ້ານກີບ ໂດຍທ່ານສາດສະດາຈານ ດອກເຕີ ພັນດົງ ຈິດວົງສາ ເປັນຜູ້ຖວາຍ. ຂໍອະນຸໂມທະນາ. ຕົ້ນກະລະເພີກງາມໆ ເປັນຂອງບຸນແດ່ທ່ານໃຫຍ່ ມະຫານອນ ດຳລົງບຸນ ປະທານພິທີຝ່າຍບັນພະສິດໃນມື້ນີ້ ຂໍອະນຸໂມທະນາສາທຸ. ອັນນີ້ຂອງພະເດດພະຄຸນແດ່ທ່ານມະຫາຄຳມານ ປັນຍາວິຈິດ ຄະນະປະຈຳ ອພສ ສູນກາງ ຫົວໜ້າຫ້ອງການສູນກາງອົງການພຸດທະສາສະໜາ. ສາທຸ. ສຳລັບພາກບ່າຍໃນມື້ນີ້ ເຊິ່ງຈະເລີ່ມແຕ່ເວລາ 13 ໂມງ ຫາ 14 ໂມງ ແມ່ນທຳມະກັບໄວໜຸ່ມ. 4 ໂມງ 10 ນາທີ ເຖິງ 15 ໂມງ 20 ນາທີ ແມ່ນລາຍການສູດສາລະພັນລຳນຶກບຸນມາຄະບູຊາ. ຈະເລີນພອນທ່ານສາທຸຊົນພຸດທະບໍລິສັດທັງຫຼາຍ. ເຊິ່ງປັດຈຸບັນນີ້ ພາບບັນຍາກາດການຈັດງານສະເຫຼີມສະຫຼອງວັນສຳຄັນທາງພຸດທະສາສະໜາ ກໍຄືວັນມາຄະບູຊາ ໃນມື້ທີ 1 ນີ້ ພາກເຊົ້ານັ້ນກໍຈົບໄປແລ້ວ ພິທີເປີດງານຢ່າງເປັນທາງການ, ເຊິ່ງກໍໄດ້ຮັບຄວາມຮ່ວມມືຈາກບັນດາພະສົງສາມະເນນ ນັບແຕ່ພະມະຫາເຖລານຸເຖລະ ຕະຫຼອດຮອດການນຳຫຼາຍທ່ານ, ພໍ່ແມ່ປະຊາຊົນ ອອກຕົນຍາດໂຍມຫຼາຍທ່ານເຂົ້າຮ່ວມເຊັ່ນກັນ. ສະນັ້ນໃນພາກບ່າຍຂອງມື້ນີ້ກໍຈະເປັນການຟັງທຳມະກັບໄວໜຸ່ມ, ກໍຈະມີນັກຮຽນສົງ, ນັກສຶກສາຄາລະວາດ ຈະເຂົ້າມາຮ່ວມຟັງເປັນຈຳນວນຫຼາຍ. ການຈັດງານສະເຫຼີມສະຫຼອງວັນສຳຄັນໃນຄັ້ງນີ້ ກໍເທົ່າກັບການທີ່ເຮົາໄດ້ຍົກເອົາຂໍ້ທຳຄຳສອນຂອງພະພຸດທະເຈົ້ານັ້ນ ເຂົ້າມາປັບປະຍຸກໃຊ້ເຂົ້າໃນຊີວິດປະຈຳວັນ ວ່າຂໍ້ຄິດ ຂໍ້ປະພຶດປະຕິບັດຂອງຊາວພຸດ ຂອງສາວົກຂອງພຸດທະເຈົ້າ ວ່າຄວນປະພຶດປະຕິບັດຕົນແບບໃດ ໄປໃນທາງທີ່ຖືກຕ້ອງຕາມສິນທຳວິໄນ ໃຫ້ຖືກຕ້ອງຕາມໜ້າທີ່ຂອງຊາວພຸດເຫຼົ່ານີ້ເປັນຕົ້ນເນາະ. ດັ່ງນັ້ນກະຖືວ່າຂໍເຊີນທ່ານໄດ້ຮັບຊົມຕິດຕາມຕອນຕໍ່ໄປ. ຈະເລີນພອນ. ມະຫາເວດ ນັກຮຽນໃນ ປະທານໃນພິທີພາກບ່າຍ ໄດ້ທູບທຽນບູຊາພະລັດຕະນະໄຕເປັນລຳດັບຕໍ່ໄປ. ທຸກອົງຍົກມືນົບເດີ ທ່ານເດີ. ບຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ນີ້ຈະເປັນການສູດສາລະພັນ ເພື່ອນ້ອມລຳນຶກເຖິງວັນມາຄະບູຊາ ໂດຍທີມງານ ນສທ ເຊິ່ງໄດ້ຈັດຕັ້ງເປັນຄະນະກຳມະການ ສູດສາລະພັນໄວ້. ສຽງດີໄດ໋ ຜູ້ໃດມີເຄື່ອງສຽງອັດສຽງແດ່ເດີ. ໜຶ່ງ ໄດ້ທັງທຳນອງມັນມ່ວນ, ສອງ ໄດ້ທັງເນື້ອຫາສາລະ, ສາມ ໄດ້ທັງວັດທະນະທຳ ປະເພນີອັນດີງາມທາງພະພຸດທະສາສະໜາ ທີ່ຄູບາອາຈານເຄີຍປະຕິບັດສືບເນື່ອງກັນມາ. ຈະເລີນພອນ ຍາດໂຍມທຸກຄົນທຸກທ່ານ ເຍົາວະຊົນລູກຫຼານ. ລຳດັບຕໍ່ໄປເປັນການສູດສາລະພັນເຊີດຊູບູຊາແດ່ວັນມາຄະບູຊາ. ພວກຂ້ານ້ອຍຂໍນ້ອມໄຫວ້ ໃນມື້ວັນມາຄະບູຊາ ເປັນວັນບຸນເຂົ້າຈີ່ ປະເພນີຂອງລາວເຮົາ ເປັນວັນຈະຕຸລົງຄະລາຊະນີ ພະມິຮຸນຕີ ອັນທີ່ໜຶ່ງ ກົງກັບມື້ຂຶ້ນ 15 ເດືອນ 3 ເພັງ ອັນທີສອງ ມີພະສົງ 1250 ອົງ ທີ່ມາປະຊຸມກັນ ຍັງບໍ່ນັບໝາຍມາກ່ອນ. ອັນທີສາມ ພະສົງນັ້ນລ້ວນແຕ່ເປັນພະອໍລະຫັນ. ອັນທີສີ່ ເປັນພະສົງທີ່ບວດໂດຍພະພຸດທະເຈົ້າ. ພະອົງທ່ານຈຶ່ງຖືເອົາມີສາມຢ່າງທີ່ສຳຄັນ. ຂໍ້ໜຶ່ງນັ້ນ ໃຫ້ລະຊົ່ວ ຢ່າທຳຕົວນັ້ນໝົ່ນໝອງ. ຂໍ້ສອງ ໝັ່ນທຳດີ ມີວິໄນໝັ່ນສາກອນ. ຂໍ້ສາມ ທຳໃຈນີ້ບໍລິສຸດຈາກກິເລດ ເປັນເຫດເຖິງນິບພານ ພົ້ນສົງສານໝົດທຸກຄົນ. ພວກເຮົາເປັນຊາວພຸດ ມາພ້ອມກັນໄຫວ້ບູຊາ ພາວະນາຝຶກສະຕິ ເອົາພະທຳຊຳລະໃຈ ຄວາມຊົ່ວໃຫ້ໝົດໄປ ຢ່າມີໄວ້ມັນທຸກໃຈ ຄວາມດີເຮັດໃຫ້ຫຼາຍ ເມື່ອນຶກໄດ້ໃຈເບີກບານ ເມື່ອນຶກໄດ້ໃຈເບີກບານ. ສຳລັບຕໍ່ໄປນີ້ຈະເປັນການບັນຍາຍພາກວິຊາການໃນຫົວຂໍ້ວັດທະນະທຳລາວກັບສັງຄົມຍຸກໄອທີ ເຊິ່ງອົງບັນຍາຍໃນມື້ນີ້ ທາງຄະນະກຳມະການຂໍກາບອາລາທະນານິມົນພະເດດພະຄຸນພະອາຈານເໜືອງພິລັກ ໂສຕິທອນ ເຈົ້າອະທິການວັດວຽງຈະເລີນ ຮອງຜູ້ອຳນວຍການວິທະຍາໄລສົງອົງຕື້ ຂຶ້ນເປັນອົງບັນຍາຍ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ມື້ນີ້ກໍຖືວ່າອາດຕະມາເອງໄດ້ຮັບໜ້າທີ່ໃຫ້ມາບັນຍາຍ ຫຼື ມາເວົ້າເລື່ອງວັດທະນະທຳລາວກັບສັງຄົມຍຸກໄອທີ ເປັນຄຳຖາມທີ່ຍາກທີ່ສຸດ ແລ້ວກໍຊິແກ້ໃຫ້ຕາມຄວາມຮູ້ຄວາມສາມາດ. ມັນສຳຄັນກັບສັງຄົມຍຸກປັດຈຸບັນ ລະຫວ່າງວັດຖຸກັບຈິດໃຈ, ລະຫວ່າງວັດທະນະທຳ ກັບຄວາມທັນສະໄໝ ກັບຄວາມຮຽກຮ້ອງຕ້ອງການ. ແຕ່ວ່າໄອທີໂຕນີ້ມັນມີຄວາມສຳຄັນ ຖ້າວ່າຂໍ້ມູນຂ່າວສານທາງວັດທະນະທຳຂອງພວກເຮົາ ດ້ວຍເຫດນັ້ນ ເພື່ອຢາກໃຫ້ສັງຄົມ ຫຼື ວັດທະນະທຳລາວໄດ້ເປັນໄປໃນທິດທາງທີ່ກ້າວໜ້າ ແລະ ຈະເລີນ ແລະ ຜູ້ນຳໃຊ້ທຸກຝ່າຍຢູ່ໃນສັງຄົມ ຢູ່ໃນປະເທດ ມີທັດສະນະແນວຄິດ ມີການນຳໃຊ້ວັດທະນະທຳ ປະສົມປະສານກັບຄວາມທັນສະໄໝດ້ານເຕັກໂນໂລຊີ. ສຳລັບຕໍ່ໄປນີ້ ຟັງການເສວະນາ ຫຼືວ່າຖາມຕອບ. ຈະເລີນພອນ ສະບາຍດີກັບນ້ອງເນນທີ່ໜ້າຮັກຂອງພວກເຮົາໝົດທຸກອົງທຸກຕົນເນາະ. ແລ້ວກະຈະເລີນພອນສະບາຍດີຍາດໂຍມຜູ້ໃຈບຸນ, ນັກຮຽນຜູ້ຈິດໃຈເປັນກຸສົນທັງຫຼາຍເນາະ. ນັກຮຽນທຸກຄົນສະບາຍດີບໍ່? ສະບາຍດີແຮງໆແດ່. ສະບາຍດີບໍ່? ເຊື່ອໄດ້ວ່າສະບາຍດີແທ້. ອັນນີ້ສະບາຍດີ ຄືແຕ່ຫິວເຂົ້ານີ້ແຫຼະ. ຄັນຫິວເຂົ້າກໍຢູ່ດ້ານນອກກໍມີເດີ ລ້ຽງເຂົ້າຊອຍລູກຫຼານ 300 ຖ້ວຍ. ສະນັ້ນເພື່ອເຂົ້າສູ່ບັນຍາກາດ ຫຼື ຫົວຂໍ້ທຳມະກັບໄວໜຸ່ມເນາະ, ຂ້ານ້ອຍອາດຕະມາພາບເອງ ພະອາຈານນົກແກ້ວ ກໍຂໍນຳກ່ອນເນາະ. ສະນັ້ນເປັນແນວໃດ ພວກເຮົາມາງານມາຄະບູຊານີ້ດີໃຈບໍ່? ໄອ້ຈົວເດ ດີໃຈບໍ່? ດີໃຈແທ້ບໍ່? ແທ້ລະດັງແຮງ. ດີໃຈແທ້ບໍ່? ກະແທ້ ກະແທ້ເນາະ ຄັນດີໃຈ. ຄັນຖືກບັງຄັບມາແລ້ວຄືຊິບໍ່ຄັກໃຈເດ້. ມີຢູ່ບໍ່ຜູ້ຖືກບັງຄັບມາ? ບໍ່ມີເນາະ. ຖືວ່າເຕັມໃຈແມ່ນບໍ່? ເມື່ອເຮົາເຕັມໃຈມາ ເຮົາຕ້ອງເຮັດແນວໃດ? ຕັ້ງໃຈ. ຕັ້ງໃຈຫຍັງ? ຟັງ. ຕ້ອງຟັງຢ່າງຕັ້ງໃຈ. ໂອ້ ເກັ່ງຫຼາຍເນາະ. ສະນັ້ນເຮົາຟັງໄປແລ້ວ ເຮົາກໍຕ້ອງຄິດພິນິດພິຈາລະນາ ແມ່ນບໍ່? ໃນສິ່ງທີ່ຄູບາອາຈານເພິ່ນໄດ້ໃຫ້ປາຖະກະຖາໄປ. ສະນັ້ນຫຼາຍອົງມື້ກີ້ນີ້ສຳຫຼວດເບິ່ງຂ້າງຫຼັງນີ້ກໍຮູ້ສຶກວ່າຢາກໄປມົງໂກນກໍມີ ໄປອາຣັບກໍມີ. ເປັນໃດ ງ່ວງນອນບໍ່? ຄັນງ່ວງນອນນີ້ພານອນ ເພາະມື້ຄືນນີ້ບໍ່ໄດ້ນອນໝົດຄືນໄດ໋ ຊຸມອາຈານຕຽມງານເພື່ອພວກເຮົານີ້ແຫຼະເນາະ. ອັນນັ້ນ ຄັນບໍ່ງ່ວງນອນນີ້ ດຽວຊິພາໄປສ້າງສີສັນໜ້ອຍໜຶ່ງ ເປັນເກມຄະຕິທຳຄຳສອນເນາະ. ເກມນີ້ກະຕິກາບໍ່ຍາກ ກະຕິກາງ່າຍໆ. ມັກກະຕິກາຍາກ ຫຼື ກະຕິກາງ່າຍ? ມັກຍາກຫວາ? ເອົາ ຜູ້ໃດມັກງ່າຍຍົກມືຂຶ້ນ. ໂອ້ ສອງສາມຄົນ. ເອົາ ຜູ້ໃດມັກຍາກຍົກມືຂຶ້ນ. ໂອ້ ມັກຫຼິ້ນແບບຍາກເນາະ. ຍາກກໍໄດ້ ບໍ່ຍາກ ຊິຈັດໃຫ້ຊັ້ນນະ. ເນາະ ກໍເປັນເກມທີ່ມີກະຕິກາ ຊິວ່າງ່າຍກໍໄດ້ ຊິວ່າຍາກກໍໄດ້ ໄປຊັ້ນຊະເນາະ. ໃຫ້ເວົ້າຄຳດຽວ ໃຫ້ຟັງເວລາອາຈານເວົ້າປະໂຫຍກ ຫຼື ຄຳສຸດທ້າຍ. ເຊັ່ນຕົວຢ່າງວ່າ ພວກເຮົານີ້ເປັນຄົນດີ ຕ້ອງເວົ້າຄຳຫຍັງ? ຄຳສຸດທ້າຍ. ນີ້ຄືກະຕິກາ ເຂົ້າໃຈເນາະ? ພວກເຮົາເປັນຈົວດີ ພວກເຮົາເປັນນັກຮຽນທີ່ດີ. ດັງໆແຮງໆເດີ ຈຶ່ງເຊື່ອວ່າດີແທ້. ຂ້ານ້ອຍນີ້ຢູ່ວັດກໍບໍ່ຄ້ານ. ໂອ້ ຄ້ານເດ້. ລູກນີ້ຢູ່ບ້ານກໍບໍ່ຄ້ານ. ໂອ້ ຄ້ານອີ່ຫຼີ ແມ່ນແຕ່ລູກຂີ້ຄ້ານຕົວະ ມານີ້ຊັ້ນ. ໂອ້ ບໍ່ດີໄດ໋. ວຽກວັດເຄີຍຊ່ວຍເພິ່ນບໍ່? ໂອ້ ບາງອົງບໍ່ໄດ໋. ໂອ້ ຊິໄລ່ອອກວັດໄດ໋ ຄັນວຽກວັດກໍບໍ່ເຄີຍຊ່ວຍນີ້. ນັກຮຽນເຍົາວະຊົນເດ ວຽກບ້ານເຄີຍຊ່ວຍພໍ່ແມ່ບໍ່? ເຂົາຊ່າລືກັນວ່າລູກນີ້ເປັນຄົນດີບໍ່? ເຈົ້າອາວາດຮ້າຍກໍບໍ່ເຄີຍຖຽງ. ໂອ້ ເກັ່ງຕົວະ ໄອ້ຈົວນີ້ກ້າວເລົ້າ. ພໍ່ແມ່ດ່າກໍບໍ່ເຄີຍຄຽດ. ໂອ້ ຮູ້ຈັກຄຽດອີກ. ຄຽດແລ້ວກໍບໍ່ດ່າຕອບ. ໂອ້ ປາກບອນໄດ້ແບບຊີ້ນະ. ລູກນີ້ປ່ອຍດ່າພໍ່ແມ່ກໍບໍ່ເຄີຍ. ປາດໂທ້ ໂອ້ ພໍ່ແມ່ນີ້ເປັນພໍ່ແມ່ບໍ່ນີ້ ຫຼືເປັນສ່ຽວອັນນີ້? ຍົກສູງບົດບາດພໍ່ແມ່ເນາະ ຕ້ອງເຄົາລົບ ເພິ່ນວ່າຜິດວ່າຖືກຈັ່ງໃດກະຢ່າ ເຮົາຕ້ອງຟັງເພິ່ນໄວ້ກ່ອນເດ້ເນາະ ລູກຫຼານເຮົາ. ໄປຮຽນກໍບໍ່ເຄີຍຂາດ, ຮຽນໜັງສືກໍບໍ່ເຄີຍຄ້ານ, ເວລາສອບເສັງກໍບໍ່ກ່າຍ, ເຖິງກ່າຍນາຍຄູກໍບໍ່ຮູ້. ໄດ໋ ເພິ່ນຮູ້ໄດ໋. ພໍແລ້ວບໍ່? ເອົາ ຍັງບໍ່ແຂວແຮງເທື່ອຫວາ? ໂອ້ ອາຈານລາວແຂວແຮງແລ້ວນີ້. ເອົາອີກຕື່ມກໍໄດ້. ລູກນີ້ຢາກໍບໍ່ສູບ, ເຫຼົ້າເບຍກໍບໍ່ດື່ມ, ດື່ມກໍບໍ່ເມົາ, ເມົາກໍບໍ່ຫຼາຍ. ເອົາ ຊິດື່ມເຮັດຫຍັງຊັ້ນ? ກໍຍັງຮູ້ຈັກວ່າເມົາຫຼາຍເນາະ. ຄັນເມົາກໍບໍ່ດື່ມເນາະ. ດື່ມນ້ຳເຫຼົ້ານ້ຳເບຍນີ້ດີບໍ່? ແນ່ດີບໍ່ ກໍຍັງຮູ້ຈັກວ່າບໍ່ດີຫັ້ນນະ. ສະນັ້ນເຮົາຕ້ອງມີສະຕິເນາະ. ຫາກໄປດື່ມສຸລາເມໄລນີ້ ມັນທຳລາຍສະຕິເຮົາໄດ໋. ອັນນັ້ນ ໃນຊ່ວງທີ່ເຮົາຟັງຫົວຂໍ້ທຳມະກັບໄວໜຸ່ມ ຫຼືວ່າທຳມະກັບໄວລຸ້ນ ແມ່ນບໍ່? ປັດຈຸບັນນີ້ເຮົາເປັນໄວໜຸ່ມບໍ່? ເອົາ ຜູ້ໃດເປັນໄວໜຸ່ມໄວລຸ້ນຍົກມືຂຶ້ນ. ອ້າຍຈົວເດ້ ອ້າຍຈົວໄວໜຸ່ມບໍ່ນີ້? ຄັນແມ່ນອ້າຍຈົວເຖົ້າບໍ່ຕ້ອງຍົກເດີ. ຄັນອ້າຍຈົວໄວໜຸ່ມຍົກຂຶ້ນ. ເອົາ ແມ່ອອກພໍ່ອອກແດ່ ຜູ້ໃດໄວໜຸ່ມຍົກຂຶ້ນ ຍົກມືຂຶ້ນ. ໂອ້ ສະແດງວ່າຢູ່ໃນນີ້ມີຄົນເຖົ້າຫຼາຍເດ້ນີ້. ບໍ່ເປັນຫຍັງເນາະ ເຖົ້າຫັ້ນແຫຼະ. ສ່ວນຫຼາຍເພິ່ນມັກວ່າ ໂອ້ຍ ໄປວັດກໍບໍ່ຢາກໄປ ເຖົ້າກ່ອນຈຶ່ງຊິໄປ ວ່າຊັ້ນ. ຕອນໄວໜຸ່ມໄວລຸ້ນ ມີເຫື່ອແຮງກຳລັງວັງຊາ ໄປໂລດໄປວັດນະ. ໄປເອົາຫຍັງໄປວັດ? ເອົາ ນັກຮຽນເຮົາໄປວັດໄປເອົາຫຍັງ? ໄປເອົາບຸນ. ບຸນເປັນແນວໃດ? ບໍ່ຮູ້. ບຸນເປັນໂຕບໍ່? ບຸນເປັນແນວໃດ? ບຸນຄືຄວາມດີແມ່ນບໍ່? ໂອ້ ແຕ່ວ່າເຊື່ອແທ້ວ່າບຸນນັ້ນຄືຄວາມດີ. ຄວາມດີນັ້ນຄື ບຸນຄື ຄວາມດີຄື ເຮົາມັກຄວາມດີຫຼືມັກບຸນ? ກະທັງສອງຄືກັນຫັ້ນແຫຼະ. ສະນັ້ນໃຫ້ເຮົາຕັ້ງໃຈເນາະ ໄປວັດໄປວາ ກະຄືໄປຟັງເອົາອັດຖະທຳຄຳສອນຂອງພໍ່ແມ່ຄູບາອາຈານ ທີ່ເພິ່ນສອນໃຫ້ນີ້ລ້ວນແລ້ວແຕ່ເປັນສິ່ງທີ່ດີ ແມ່ນບໍ່ເຍົາວະຊົນ? ແມ່ນບໍ່? ແມ່ນ ເຮົາຕ້ອງໝັ່ນມາ. ບໍ່ແມ່ນວ່າ ໂອ້ຍ ຍາມໃດປີໜຶ່ງມີບຸນໃຫຍ່ໆຈຶ່ງໄປ ບໍ່ໄດ້ເນາະ. ຕ້ອງໝັ່ນໄປເລື້ອຍໆ ເວລາເພິ່ນເຮັດບຸນສິນກິນທານຢູ່ທາງໃດກໍໄປໂລດເນາະ. ເພາະວ່າປະຕູວັດເພິ່ນບໍ່ໄດ້ປິດແລ້ວ ແປວ່າເພິ່ນເປີດໃຫ້ເຂົ້າແມ່ນບໍ່? ບາງວັດນີ້ເປີດ 24 ຊົ່ວໂມງແມ່ນບໍ່? ວັດຫຍັງແດ່ເປີດ 24 ຊົ່ວໂມງ? ວັດອົງຕື້ຫວາ? ໂອ້ ກໍມີຫຼາຍວັດເນາະ ເປີດຕະຫຼອດ 24 ຊົ່ວໂມງ. ເວລາອົກຫັກຜິດຫວັງຊ້ຳໃຈ ກໍໄປຫາຄູບາອາຈານຢູ່ວັດໂລດເນາະ ໄປຟັງ. ເອົ້າ ອ້າຍຈົວຄືຫົວວະນີ້? ບໍ່ ທີ່ກຳລັງຊິເວົ້ານີ້ໝາຍເຖິງວ່າ ໃຫ້ເຮົາໄປເອົາແນວທາງທີ່ດີ ທີ່ຖືກຕ້ອງ ມາປັບປະຍຸກໃຊ້ ວ່າເຮົາຄິດ ເຮົາເຮັດ ເຮົາທຳໄປນັ້ນຖືກຕ້ອງບໍ່ ຫຼືຜິດສິນຜິດທຳຫຼືບໍ່ເນາະ. ເນາະ ນີ້ກະຄືເປັນເລື່ອງລາວ ຫຼືວ່າເປັນເກມຄຳສຸດທ້າຍ ແຝງດ້ວຍຄະຕິຄຳສອນ. ບໍ່ວ່າຊິເຮັດຕາມເວົ້າມື້ກີ້ນີ້ ບໍ່ເຮັດຕິເນາະ ເອົາມ່ວນຊື່ນກັນຊື່ ແຕ່ຫວັງວ່າຄົງຈະເຂົ້າໃຈເນາະ ໃນການຖາມຕອບເກມຄຳສຸດທ້າຍ. ອັນນັ້ນກໍຂໍນິມົນພະອາຈານອີກຕື່ມ ເຊິ່ງການບັນຍາຍຍັງບໍ່ໄດ້ຈົບເນາະ ສາມອົງຍັງນັ່ງຢູ່ນີ້ ຍັງເສວະນາໄປດ້ວຍກັນຢູ່ເນາະ. ອັນນັ້ນກະຂໍໂອກາດໄດ້ນິມົນພະອາຈານອົງຕໍ່ໄປເນາະ. ຫົວຂໍ້ທີ່ເພິ່ນໃຫ້ເວົ້າວ່າ ທຳມະກັບໄວໜຸ່ມ. ທີ່ຈິງແລ້ວ ຕົວເອງກໍບໍ່ເຄີຍໃຊ້ຊີວິດໄວໜຸ່ມປານໃດ, ບໍ່ເຄີຍໃຊ້ຊີວິດແບບໜຸ່ມໆ ແບບພວກນັກຮຽນທີ່ເປັນແບບນີ້ເນາະ. ເຂົາເອີ້ນວ່າເກີດໃນຍຸກ ບໍ່ແມ່ນຍຸກ Generation X Generation Y ຄືກັນໃນຍຸກນີ້. ຟັງເຂົ້າໃຈບໍ່ນີ້? ຍຸກທີ່ພຸ້ນແຫຼະ ຢູ່ບໍ່ນາ ຂີ່ຫຼັງຄວາຍພຸ້ນ. ແຕ່ຄູບາກໍຄິດວ່າ ທຳມະຂອງພະພຸດ ທະເຈົ້ານີ້ ມັນບໍ່ແມ່ນວ່າມັນຊິມີສະເພາະຕັ້ງແຕ່ໄວໜຸ່ມດອກ ມີທຸກໄວ ມີຢູ່ທຸກໄວ ກໍຄືທຳມະຂອງພະພຸດທະອົງນີ້ເໝາະສົມສຳລັບທຸກເພດທຸກໄວ ແລະກະເຖິງແມ່ນວ່າເຮົາຈະເປັນໄວໜຸ່ມ ຄູບາກໍຄິດວ່າ ກໍສາມາດທີ່ຈະເຂົ້າໃຈໃນທຳມະຂອງພະພຸດທະເຈົ້າໄດ້. ຄືສະໄໝຕັ້ງແຕ່ອະດີດ ຕັ້ງແຕ່ພະພຸດທະອົງຍັງຊົງພະຊົນຢູ່ ຄືສະໄໝທີ່ມີຈົວນ້ອຍເຂົ້າບວດໃນພຸດທະສາສະໜາ 7 ປີກໍຍັງບັນລຸທຳ 7 ປີໄດ້ບັນລຸທຳກໍມີ. ຄັນຊັ້ນພວກເຮົານີ້ກາຍ 7 ປີແລ້ວ ຍັງເປັນນັກຮຽນນັກສຶກສາ ຖ້າວ່າມີໂອກາດໄດ້ສະດັບຮັບຟັງທຳມະ ອາດຕະມາຄິດວ່າເຮົາກະມີໂອກາດທີ່ຈະເຂົ້າໃຈ ເພາະວ່າທຳມະກະເປັນເລື່ອງຂອງທິດສະດີ ເປັນຄຳສອນ ກະຄືຄ້າຍຄືກັບບົດຮຽນຢູ່ໃນໂຮງຮຽນ. ຕົວຢ່າງເຊັ່ນ ເຮົາຮຽນເລື່ອງຂອງວັນນະຄະດີ ປະຫວັດສາດ ພູມສາດ. ຄັນນັກຮຽນມັດທະຍົມຂຶ້ນໄປໃນມະຫາວິທະຍາໄລແດ່ ກະຮຽນກົດໝາຍ ກະມີລັກສະນະແນວດຽວກັນ ຄ້າຍໆກັນ ຕ່າງແຕ່ວ່າທຳມະເປັນຫຼັກຄຳສອນໃນທາງພຸດທະສາສະໜາ. ແຕ່ຄູບາຢາກບອກວ່າ ໃນຊ່ວງທີ່ເຮົາເປັນໄວໜຸ່ມນີ້ ເປັນໄວທີ່ຈະຕ້ອງລະມັດລະວັງຫຼາຍຢ່າງ ເພາະວ່າເຮົາເປັນຜູ້ທີ່ມີຄວາມສົງໄສກັບການດຳເນີນຊີວິດ, ມີຄວາມຢາກຮູ້ຢາກເຫັນ, ຕ້ອງການໝູ່ ຕ້ອງການເພື່ອນ. ສິ່ງທີ່ຄວນມີໄວ້ໃນໃຈ ຄືເຮົາຈະຕ້ອງມີທຳມະຂອງພະພຸດທະເຈົ້າ ເນາະ. ຖືວ່າເພິ່ນເວົ້າໄປໝົດແລ້ວ ລ້ວນແລ້ວແຕ່ແມ່ນທຳມະທີ່ດີໃດ໋. ດີບໍ່? ດີ ຕ້ອງເອົາໄປປະຕິບັດເດີ. ອັນນັ້ນກະຍັງພະອາຈານອົງສຸດທ້າຍເນາະ ເພາະວ່າເຫັນເພິ່ນນັ່ງດົນໆ ແລ້ວບໍ່ທັນໄດ້ຍິນສຽງເວົ້າທີ່ຫວານໆ ຫຼໍ່ໆ ຂອງເພິ່ນເທື່ອ ນຳສຽງຫັ້ນນະ. ອາຈານອົງນີ້ເພິ່ນມີສາຍາວ່າພະອາຈານສຽງຫຼໍ່. ໂດຍເນາະ ກະຂໍອະໄພເນາະ ທີ່ຍົກຊື່ມາແປເພື່ອສັງສັນ. ຂໍນິມົນຂ້ານ້ອຍ. ຊື່ແຕ່ຢູ່ຟ້າ ແຕ່ຮູບຮ່າງພໍປານແມວ. ອັນວ່າແນວທົ່ງໄປບໍ່ຮອດມີເງິນໃຊ້. ອັນໃດຈັກເປັນເຫຼົ້າ ວິສກີ ຄືສະກອກບໍ່ຮູ້. ຄັນວ່າຂອງເມືອງນອກເຮັດແລ້ວ ແນວຊິກິນແຕ່ລະມື້ກໍຄືປາກົງກັບປົ່ນປາ ພີ່ນ້ອງເອີຍ. ມາຂໍກາບນະມັດສະການພະເດດພະຄຸນທ່ານໃຫຍ່ອີກຄັ້ງໜຶ່ງ ພະເຖລະເຖລະ Respect the most venerable ladies and gentlemen. Today I feel really happy that I talk Dhamma with you all the time. ມື້ນີ້ຂ້ອຍຮູ້ສຶກວ່າຂ້ອຍເມື່ອຍ ໂອ້ຍ ບໍ່ແມ່ນ ມື້ນີ້ຂ້ອຍຮູ້ສຶກວ່າຂ້ອຍມີຄວາມສຸກຫຼາຍທີ່ໄດ້ລົມທຳມະກັບພວກເຈົ້າທັງຫຼາຍ. So, if I speak Lao, it not modern. So, okay, I would like to speak English more about you. I hope you understand all. So, I don't understand too. ເອົາ ຂໍສຽງທາງຫຼັງແດ່ ສາທຸດັງໆ ທາງຫຼັງ. ເອົາ ທາງກາງ ສາທຸແດ່. ທາງໜ້າ ແລະ ທາງຫຼັງ ສາທຸແດ່. ໂອ້ຍ ມີແຮງເດ້. ທາງຫຼັງນີ້ມາແຮງເດ້ ພະລັງຍັງແຮງຢູ່. ເອົາ ບັດນີ້ຂໍເຂົ້າສູ່ພິທີທຳມະກັບໄວໜຸ່ມ. ເພາະສະນັ້ນ ແຕ່ວ່າທຳມະນີ້ເພິ່ນວ່າ ຄືພະອາຈານເວົ້າມາ ທີ່ພະອາຈານຈະຂໍເປັນຄຳກອນວ່າ ທຸກຄົນທີ່ມາຢູ່ທີ່ນີ້ ຄື ໜຶ່ງ ຮັກແຜ່ນດິນແຜ່ນຟ້າ ອັນທ່າທີແສນສາຍ ໝາຍມອບໃຈຈິງຮັກຊາດສູງສຸດນ້ອຍ ຫອມຮັກອົງປະຊາເສີດ ເໜືອວິໄສແກ່ນວ່າ ຮັກນັກປາດໃຫຍ່ນ້ອຍ ນຳສ້າງສື່ກະວີ. ທຸກຄົນມາຢູ່ນີ້ມີຄວາມຮັກ ຮັກພໍ່ແມ່ ຮັກບ້ານເກີດເມືອງນອນ ໂດຍສະເພາະມື້ນີ້ເປັນການສະແດງອອກມຸທິຕາຈິດ. ອາຈານຈະຂໍຝາກທຳມະສຸດທ້າຍໄວ້ໃຫ້ແດ່ເຍົາວະຊົນ ແລະ ສາມະເນນຂອງເຮົານີ້ ຄາຖາຂອງທ່ານ ດຣ. ທອງຄຳ ອອມນິສອນ ຄາຖາເກົ້າ ເປົ້າໝາຍຊີວິດສຳເລັດ. ໜຶ່ງ ຈົດເອົາກໍໄດ້ ໃຫ້ຮັກການຮຽນ. ທຸກທ່ານທຸກຄົນມາຢູ່ທີ່ນີ້ໃຫ້ຮັກການຮຽນ. ສອງມາ ພາກພຽນອົດທົນ. ສາມ ຄົ້ນຄວ້າເສາະສະແຫວງ. ສີ່ ອອກແຮງຫາຟັງ. ຫ້າ ຕັ້ງໃຈຈິງ. ຫົກ ລິງກັນໄກ. ເ ເຈັດ ໄປຫາຖາມ. ແປດ ຕິດຕາມບັນທຶກ. ເກົ້າ ນຶກດ້ວຍປັນຍາ. ເກົ້າຢ່າງນີ້ ຖ້າບຸກຄົນໃດ ທ່ານໃດ ເຍົາວະຊົນໃດ ເອົາວິທີນີ້ໄປຄິດ ເອົາວິທີນີ້ໄປດຳເນີນຊີວິດ. ສາທຸ. इमे खो वच्छतयो धम्मा अकुसला, तयो धम्मा कुसला। लोभो खो वच्छ अकुसलम्, अलोभो कुसलम्। दोसो खो वच्छ अकुसलम्, अदोसो कुसलम्। मोहो खो वच्छ अकुसलम्, अमोहो कुसलम्। पाणातिपातो खो वच्छ अकुसलम्, पाणातिपाता वेरमणी कुसलम्। इमिना सक्कारेण तं सङ्घं अभिपूजयाम। सुपटिपन्नो भगवतोสาวกสังโฆ สังฆัง นะมามิ นะโมตัส ເຄື່ອງປັດໄຈໄທຍະທານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ແກ່ຍາດທັງຫຼາຍ ຕະຫຼອດການລະນານເທີ້ນ. ສາທຸ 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 ອະນຸໂມທາມິ. ສັດຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຕິ ຈະຍັດສຸ ຈະຍະມັງຄະເລ ອະປະລາຈິຕະບັນລັງເກ ສີເສ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອາພະປະໂຕ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນຕະເຖ ປະທັກຂິເນ. ສັດທາ ສາທຸປະຕິດຖິຕາ ອິໂຕປະລັງ ສັກກັນຈັງ ທຳໂມ ໂສຕະໂພຕິ. ໂອກາດນີ້ອາດຕະມາຈັກສັງວະນານາສະແດງສັດຖຸທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເພື່ອເປັນການສວດຊົມອົງສັດທາຂອງພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ທີ່ໄດ້ພ້ອມພຽງໃຈກັນມາບຳເພັນບຸນກຸສົນ ເນື່ອງໃນວັນສຳຄັນທາງພຸດທະສາສະໜາ ຄືວັນມາຄະບູຊາ. ມາ ນະ ໂອກາດນີ້ ກໍຍັງອາລາທະນານິມົນໃຫ້ອາດຕະມາສະແດງທຳມະເທດສະໜາເພີ່ມເຕີມອີກ. ທຳມະເທດສະໜາທີ່ຈະເອົາມາຊີ້ແຈງສະແດງເພີ່ມເຕີມໃນມື້ນີ້ ກໍຊິເວົ້າເລື່ອງວ່າ ມາປະຕິບັດທຳເດີ. ມື້ນີ້ແມ່ອອກທັງຫຼາຍກໍຖາມກັນມານຳທາງ ໄປໃສ? ໄປປະຕິບັດທຳ ໄປປະຕິບັດທຳວ່າຊັ້ນ. ແຕ່ກໍໜ້ອຍຄົນນັກຊິເຂົ້າໃຈວ່າທຳມະ ຫຼື ທຳແມ່ນຫຍັງ ແລະ ທຳນະຢູ່ໃສ. ທັງທີ່ເວົ້າຕາມຕຳລັບຕຳລາທີ່ພໍ່ແມ່ຄູບາອາຈານເພິ່ນແປງໄວ້ ເປັນແປໄວ້ໃນຄຳພີດີກາວ່າ ທຳມະຄືສິ່ງທີ່ຮັກສາຜູ້ປະພຶດບໍ່ໃຫ້ຕົກໄປໃນທີ່ຊົ່ວ. ບາງອາຈານກໍໃຫ້ຄຳນິຍາມວ່າ ທຳມະຄືທຳມະຊາດ. ບາງອາຈານກໍໃຫ້ຄຳນິຍາມວ່າ ທຳມະຄືໜ້າທີ່. ໃນຄຳແປກໍດີ ໃນຄຳນິຍາມຕ່າງໆທີ່ກ່າວມານັ້ນກໍດີ ອາດຕະມານີ້ມີຄວາມເຂົ້າໃຈ ແລະ ພໍໃຈໃນຄຳທີ່ວ່າ ທຳມະຄືໜ້າທີ່ ແລະ ກໍທຳມະຢູ່ໃນໜ້າທີ່. ມື້ນີ້ຖ້າເຮົາທຸກຄົນທີ່ມານັ່ງຟັງເທດຟັງທຳໃນຖານນີ້ ລ້ວນແຕ່ເປັນຜູ້ມີໜ້າທີ່ທັງນັ້ນ. ໜ້າທີ່ຫຍັງ? ໜ້າທີ່ເປັນພຸດທະມາມະກະ ຫຼືວ່າເປັນອຸບາສົກອຸບາສິກາ. ສະນັ້ນ ອາດຕະມາຈຶ່ງຂໍນຳເອົາໜ້າທີ່ຂອງອຸບາສົກອຸບາສິກາ ຫຼືວ່າຄຸນສົມບັດຂອງອຸບາສົກອຸບາສິການີ້ມາຊີ້ແຈງສະແດງ ເພື່ອເປັນການເພີ່ມພູນສະຕິປັນຍາ ປັນຍາ ແລະ ສົ່ງເສີມສັດທາຂອງພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ. ທ່ານພໍ່ເອີ້ນວ່າອຸປາສົກ ແມ່ອອກເອີ້ນວ່າອຸປາສິກາ. ໃນທາງພຸດທະສາສະໜາ ພະສຳມາສຳພຸດທະເຈົ້າເພິ່ນກະບັນຍັດຄຸນນະທຳຂອງອຸປາສົກອຸປາສິກາໄວ້. ໜ້າທີ່ຂອງອຸປາສົກອຸປາສິກາ ຫຼືວ່າຄຸນສົມບັດຂອງຊາວພຸດໄທເຮົາ ທີ່ພຸດທະເຈົ້າເພິ່ນຕັດສະແດງໄວ້. ສັດທາຄືຄວາມເຊື່ອ ເຊື່ອຫຍັງເປັນອຸປາສົກອຸປາສິກາ? ເຊື່ອການຕັດສະຮູ້ຂອງພະພຸດທະເຈົ້າ, ເຊື່ອທຳມະຄຳສັ່ງສອນຂອງພະພຸດທະເຈົ້າ, ເຊື່ອວ່າຜູ້ໃດປະຕິບັດຕາມຄຳສັ່ງສອນຂອງພະພຸດທະເຈົ້າ ຜູ້ນັ້ນໄດ້ຮັບຄວາມສຸກ. ໜ້າທີ່ຂອງອຸປາສົກອຸປາສິກາປະການທີໜຶ່ງນັ້ນ ຄືໃຫ້ມີຄວາມເຊື່ອຄືດັ່ງກ່າວມາ, ຕ້ອງໃຫ້ພິນິດພິຈາລະນາໃຄ່ຄວນ ໃຫ້ເຫັນເຫດເຫັນຜົນຂອງມັນ. ເພິ່ນວ່າເຊື່ອດ້ວຍປັນຍາ, ເຊື່ອແບບງົມງາຍ, ເຊື່ອແບບບໍ່ຄຳນຶງເຖິງເຫດເຖິງຜົນ. ບໍ່ຈັກວ່າເພິ່ນເວົ້າຜິດ ຫຼືເພິ່ນເວົ້າຖືກ, ເພິ່ນມາຊັກຊວນໃຫ້ເຮົາເຮັດບາບ ຫຼືເພິ່ນຊັກຊວນໃຫ້ເຮົາເຮັດບຸນ. ບໍ່ໄດ້ພິຈາລະນາ ເຫັນຍາທ່ານອົງໃດແກ່ພັນສາແດ່ ກໍຢາກເຊື່ອ, ເຫັນຄູບາເລັກຄູບານ້ອຍກໍບໍ່ຢາກເຊື່ອ, ເຂົາເອີ້ນວ່າສັດທາຫົວເຕົ້າ. ສັດທາສັກໄຊ ມີລູກບວດໄວ້ ໃຈຍິ່ງສັດທາ. ສັດທາສັກໄຊ ເຫັນເພິ່ນເປັນໃຫຍ່ ໃຈຍິ່ງສັດທາ. ສັດທາສັກໄຊ ຍາມໂຕຢາກໄດ້ ໃຈຍິ່ງສັດທາ. ສັດທາສັກໄຊ ຍາມໂຕຢາກໃຊ້ ໃຈຍິ່ງສັດທາ. ອັນສັດທາແບບນີ້ເອີ້ນວ່າສັດທາວິປະຍຸດ ໃຊ້ການບໍ່ໄດ້. ຄັນເອົາລູກໄປບວດແລ້ວ ມັນລົງອັດແບບດອກເນາະ ແຕ່ລູກບໍ່ໄດ້ກິນເຂົ້າ ລູກສິກໄປແລ້ວກໍຈ່ອຍ ບໍ່ລົງຈັກເທື່ອ. ເພິ່ນຢາກໃຊ້ ເພິ່ນເອົາໄປສະໄປ ຖືດອກໄມ້ຄູ່ໜຶ່ງ ທຽນຄູ່ໜຶ່ງລົງໄປ. ແຕ່ພໍ່ຖາມ ແຕ່ປູ່ຖາມ ໄປຫຍັງພໍ່? ໂອ້ຍ ຢາກມານິມົນທ່ານປູ່ໄປໂປດສັດນີ້ແຫຼະ. ໂປດຜູ້ໃດ? ອີສີຕາຍ. ຄັນອີສີຕາຍກໍບໍ່ລົງວັດ ຄັນອີສີບໍ່ຕາຍກໍບໍ່ເຫັນວັດ. ເຂົາສັດທາຫົວເຕົ້າ ໃຊ້ການບໍ່ໄດ້ເດີ. ເຮົາເປັນອຸປາສົກອຸປາສິກາ ຫຼືວ່າປະຕິຍານຕົນຖືພະພຸດທະສາສະໜາເປັນສະລະນະເປັນທີ່ເພິ່ງແລ້ວ ຕ້ອງໃຫ້ຕັ້ງໝັ້ນຢູ່ໃນສັດທາ ຄືຄວາມເຊື່ອ, ເຊື່ອພະພຸດທະເຈົ້າ, ເຊື່ອພະທຳມະເຈົ້າ, ເຊື່ອພະສັງຄະເຈົ້າ ວ່າເປັນສະລະນະ ວ່າເປັນທີ່ເພິ່ງ. ແຕ່ເຮົາເວົ້າປະຕິຍານຕົນເຖິງພະພຸດ ພະທຳ ພະສົງ ຄູ່ເທື່ອເຮັດບຸນໄດ້. ມື້ນີ້ກໍຕັ້ງແຕ່ເຊົ້າມານີ້ ອາດຕະມາຟັງມີສາມສີ່ຫ້າເທື່ອແລ້ວ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ມາຈຸຕິຕາເດພຸ້ນລະ. ເວລາຮັບສິນອີກກໍເວົ້າອີກ ສະແດງວ່າຍອມມອບກາຍຖວາຍຊີວິດຕໍ່ພະພຸດ ຕໍ່ພະທຳ ຕໍ່ພະສົງ. ຄັນເຮົາຍອມມອບກາຍຖວາຍຊີວິດຕໍ່ພະທຳ ຕໍ່ພະສົງແນວນັ້ນ ໃຫ້ຕັ້ງໝັ້ນຢູ່ໃນພະພຸດ ພະທຳ ພະສົງ ຢ່າມີຄວາມຫວັ່ນໄຫວ ຢ່າມີຄວາມຄອນແຄນ. ສູນກາງແນວຮັກສ້າງຊາດ ສາດສະດາຈານ ດອກເຕີ ທຳລົງຈິດ ວົງສາ ກຳລັງຈຸດທູບທຽນບູຊາພະລັດຕະນະໄຕ. ຂໍຈະເລີນພອນຍາດໂຍມທຸກທ່ານໄດ້ຍົກມືເນາະ ເພື່ອອະນຸໂມທະນາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສະລະຕັງ ວິຈິຕະຈິນດາ ປະລິດຕັງ ພະນັນຕຸ ສັບເພ ກາເມ ຈະ ຮູເປ ຄິລິສິຂະຣະຕະເຕ ຈັນຕະລິເຄ ວິມາເນ ທີເປ ຣັດເທ ຈະ ຄາເມ ສາທຸ ນາຄະມັກເນ ເຂມະວັດຖຸເນ ເຂເຕ ພູມມາ ຈະຍັນຕຸ ເທວາ ສະທັດຖະລະວິສາເມ ຍັກຂາ ກັນຕະພະນາຕາ ຕິດທັນຕາ ສັນຕິເກ ວິຫານຸນິວາສະວັດຈະນັງ ສາທະໂວ ເມ ສຸນັນຕຸ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ຕໍ່ໄປຂໍເຊີນຜູ້ນຳພັກລັດຂອງເຮົາ ແລະ ກໍອອກຕົນຍາດໂຍມທັງເບິດນີ້ ຕັ້ງຈິດອະທິຖານຖວາຍເຂົ້າໃສ່ບາດ. ພວກຂ້ານ້ອຍທັງຫຼາຍ ໝາຍມີຜູ້ນຳພັກລັດ ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ ຂໍນ້ອມຖວາຍເຂົ້າບິນທະບາດໃນມື້ນີ້ ແລະ ພັດຕາຫານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ. ຍາທ່ານໃຫຍ່ ຊຶ່ງປັດຈຸບັນກໍຂໍອະໄພໜ້ອຍໜຶ່ງ ທ່ານປະທານແນວ ກໍຄືທ່ານ ທຳດວງຈິດ ວົງສາ ປະທານກັບໄປປະຕິບັດໜ້າທີ່ພາລະກິດຂອງຊາດເນາະ. ອັນນີ້ກໍຂໍອະໄພນຳຄະນະເຈົ້າພາບ ຂໍຂອບໃຈ. ບາອາຈານທີ່ເປັນເຈົ້າພາບ ເຈົ້າສັດທາ ຕ່າງກອງອັດຖະ ແຕ່ລະກອງໄດ້ໄປຢືນຢູ່ປະຈຳກອງຂອງຕົນເອງ ເພື່ອຈະໄດ້ນິມົນພະມະຫາເຖລະໄປຮັບກອງອັດຖະຢູ່ສະຖານທີ່ຕັ້ງກອງອັດຖະ. ຂໍໃຫ້ນັ່ງເດີ ເພາະວ່າກ້ອງວິດີໂອຈະໄດ້ບັນທຶກພາບ. ຂໍຂອບໃຈ. ເປັນເວລາທີ່ຈະໄດ້ມາ ດີໃຈ ປີນີ້ບຸນພ້ອມພຽງຮຽງໜ້າໄດ້ມາທຳບຸນກຸສົນຫາພໍ່ທ່ານບົວຄຳ ພໍ່ທ່ານວິຈິດ ແລ້ວກໍອາຈານສາງໂງນ ແລ້ວກໍສາທຸໃຫຍ່ຄຳຈັນ ເພາະວ່າຂ້ານ້ອຍໄດ້ເປັນລູກສິດລູກຫາເພິ່ນ. ດີໃຈທີ່ສຸດທີ່ວ່າໄດ້ທຳບຸນກຸສົນຄັ້ງນີ້. ພະອອກບົວຄຳຫຼວງໃຕ້ເນາະ ຮ່ວມໂມທະນາ 500,000 ກີບ. ນີ້ໄດ້ອອກວຽງແກ້ວຄຸນ ຢູ່ທາງໄທລອດເດີ ຮ່ວມໂມທະນານຳ. ດີໃຈເປັນຢ່າງຍິ່ງທີ່ໄດ້ນ້ອມຄາລະວະເຖິງດວງວິນຍານຂອງຂ້າພະເຈົ້າ ຂໍຂອບໃຈ. ດັ່ງນັ້ນ ມື້ນີ້ຂ້າພະເຈົ້າມີຄວາມດີໃຈຫຼາຍ ທີ່ວ່າໄດ້ມາເຮັດບຸນເຮັດກຸສົນ ເພື່ອອຸທິດສ່ວນກຸສົນໃຫ້ຜູ້ໃຫຍ່ຂອງຂ້າພະເຈົ້າ. ປະລິປູເຣນຕິ ສາຄະລັງ ເອວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຈິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະ ໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ມາຕາປິຕາ ຈາຍາ ສາຄາ ປິຍາ ມະມະ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາ ປິຈາ ພົມມະມາລາຈາ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິດຕາ ມະນຸດສາ ຈະ ມະສັດຕາ ເວລິກາ ປິຈາ ສຸຂັງ ຈະຕິ ວະລຸດທະໂມ ລາໂທ ປັດເຈກະພຸດໂທ ຈະ ສັງໂຄ ສາວະໂລກາ ສັງລະພັນຕຸ ມາລຸກະປັດຕາ ຈະ ນິລຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ສາວະຕາ ຈະ ອັມເມຫິ ສັມປະຕັງ ປຸນຍະສັມປະຕັງ ສັບເພ ຄັນທັນຕຸ ມັ່ງມີການພູລຸງເຮືອງໃນຊີວິດທຸກຄົນທຸກຄົນເດີ ສາທຸ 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 ອະນຸໂມທາ ໃຫ້ນຳສູດສາລະພັນເປັນລຳດັບເບື້ອງຕົ້ນກ່ອນ. ສະນັ້ນແມ່ຕູ້ຢູ່ລຸ່ມເຮົາພ້ອມແລ້ວເນາະ. ນີ້ຂ້ານ້ອຍຂໍກາບອາລາທະນາພະເດດພະຄຸນຍາທ່ານໃຫຍ່ມະຫາເວດ ຂຶ້ນກ່າວບົດປາຖະກະຖາ ຊື່ວ່າ ບົດບາດພະພຸດທະສາສະໜາກັບສັງຄົມລາວ ຕາມລຳດັບຕໍ່ໄປ. ຂໍກາບອາລາທະນາ. ນ້ອມໄຫວ້ພະຄຸນພະລັດຕະນະໄຕ, ນ້ອມນະມັດສະການຍາທ່ານໃຫຍ່ດົງກະລານທີ່ເຄົາລົບ. ເນື່ອງໃນສຸພະວາລະດິຖີ ວັນວິສາຂະບູຊາ ໄດ້ວຽນມາວັນຈົບຄົບຮອບອີກວາລະໜຶ່ງ. ບັນດາຊາວພຸດທົ່ວໂລກ ໂດຍສະເພາະຝ່າຍເຖລະວາດ ຕ່າງກໍໄດ້ພ້ອມພຽງກັນທຳບຸນສະເຫຼີມສະຫຼອງ ບູຊາສັກກາລະ ລຳລຶກນຶກເຖິງພະຄຸນຂອງພະພຸດທະເຈົ້າ ເປັນກໍລະນີພິເສດ ດ້ວຍອາມິດບູຊາ ແລະ ປະຕິບັດບູຊາ. ແລະ ໃນໂອກາດນີ້ ເພື່ອເຮັດໃຫ້ລູກຫຼານ ເຍົາວະຊົນ ນັກຮຽນ ນັກສຶກສາ ຫຼື ປະຊາຊົນທົ່ວໄປ ໄດ້ຮູ້ ແລະ ເຂົ້າໃຈເຖິງຄວາມໝາຍ ແລະ ຄວາມສຳຄັນ ແລະ ຄວາມເປັນມາໂດຍຫຍໍ້ຂອງວັນມາຄະບູຊາ. ຄຳວ່າມາຄະບູຊາ ຫຍໍ້ມາຈາກຄຳວ່າມາຄະບູຣະນະມີດິຖີ ໝາຍເຖິງການທຳບຸນໃນວັນເພັງເດືອນ 3 ເພື່ອລຳລຶກນຶກເຖິງພະຄຸນຂອງພະພຸດທະເຈົ້າ. ອັນນີ້ຄືຄວາມໝາຍໂດຍຫຍໍ້ ຄຳວ່າມາຄະບູຊາ. ສຳລັບຄວາມສຳຄັນຂອງວັນມາຄະບູຊາ, ອັນໜຶ່ງ ມີຄວາມສຳຄັນທາງພະພຸດທະສາສະໜາ, ອັນທີສອງ ກໍມີຄວາມໝາຍຄວາມສຳຄັນກັບສັງຄົມໂລກ. ເຖິງແມ່ນວ່າພະພຸດທະເຈົ້າຂອງເຮົາຈະປະລິນິບພານໄປແລ້ວ 2556 ປີກໍຕາມ, ແຕ່ພະທຳຄຳສັ່ງສອນຂອງພະພຸດທະເຈົ້າຍັງເປັນປະໂຫຍດເກື້ອກູນ ແລະ ເໝາະສົມກັບສັງຄົມໂລກທຸກຍຸກທຸກສະໄໝ, ທຸກຊົນຊັ້ນວັນນະ, ທຸກເພດທຸກໄວ, ບໍ່ເກົ່າ, ບໍ່ລ້າຫຼັງ, ທັນສະໄໝ, ໃໝ່ສະເໝີ. ສຳລັບຄວາມສຳຄັນໃນທາງພຸດທະສາສະໜານັ້ນ ຄືໜຶ່ງ ເປັນວັນຈະຕຸລົງຄະສັນນິບາດແຫ່ງສາວົກສົງ, ຄືການປະຊຸມສົງປະກອບດ້ວຍອົງສີ່ ຄືໜຶ່ງ ພະອໍລະຫັນ 1250 ອົງ ມາປະຊຸມກັນທີ່ວັດເວລຸວັນມະຫາວິຫານ ກຸງລາຊະຄຶ. ສອງ ພະອໍລະຫັນເຫຼົ່ານັ້ນລ້ວນແຕ່ບວດກັບພະພຸດທະເຈົ້າ ດ້ວຍເອຫິ ພິກຂຸອຸປະສຳປະທາ. ທີສາມ ພະອໍລະຫັນເຫຼົ່ານັ້ນມາເອງ ໂດຍບໍ່ໄດ້ມີການນັດໝາຍ, ຕ່າງອົງກໍຕ່າງມາພ້ອມພຽງກັນ ໜ້າອັດສະຈັນ. ອັນທີສີ່ ວັນນັ້ນເປັນວັນພະຈັນເຕັມດວງ ຂຶ້ນ 15 ຄ່ຳ ເດືອນ 3 ແລະ ກໍເປັນວັນທີ່ພະພຸດທະເຈົ້າສະແດງໂອວາທະປາຕິໂມກ ຊຶ່ງຂະນະນີ້ຢູ່ພັນທະສີມາ ວັດຖ້ຳຫຼວງເໜືອເຮົາ ພະສົງກໍໄດ້ລວມກັນລົງອຸໂບສົດຢູ່ ນະ ທີ່ນັ້ນ ເປັນການບູຊາສັກກາລະໃນວັນດັ່ງກ່າວ. ພ້ອມດຽວກັນນັ້ນ ກໍໄດ້ປະກາດຫຼັກການເຜີຍແຜ່ພະພຸດທະສາສະໜາ ໃຫ້ພະສົງສາວົກ 1250 ອົງ ດ້ວຍຫຼັກການສາມ, ອຸດົມການສີ່, ວິທີການປະຕິບັດຫົກ. ເຖິງແມ່ນວ່າພະພຸດທະເຈົ້າຈະມໍລະນະພາບຈາກໄປ ຈະໝົດໄປ, ຫຼັກການທັງສາມກໍຍັງຢູ່. ບໍ່ວ່າຄົນຊາດໃດປະເທດໃດ ປະຕິບັດໄດ້ທັງນັ້ນ. ຖ້າຄົນທົ່ວໂລກພາກັນປະຕິບັດພຽງສາມຂໍ້, ໂລກນີ້ກໍຈະກາຍເປັນສະຫວັນ. ນີ້ຄືອະມະຕະ, ອະມະຕະຄຳສອນຂອງພະພຸດທະເຈົ້າ. ນອກຈາກນີ້ກໍມີຫຼາຍ, ອັນນີ້ຖືວ່າບົດບາດທີ່ເດັ່ນຂອງພະພຸດທະເຈົ້າ. ທີ່ໄດ້ຕັ້ງໃຈມາຟັງໃນມື້ນີ້ ກໍຂໍໃຫ້ມີຄວາມສຸກຄວາມຈະເລີນທາງກາຍແລະໃຈ, ກໍຂໍໃຫ້ຈົດຈຳເອົາເນື້ອຫາສາລະທີ່ໄດ້ຟັງໄປດັ່ງນີ້ໄວ້ໃນຈິດໃຈ. ກໍຂໍຄວາມສຸກຄວາມຈະເລີນຈົ່ງເກີດມີແກ່ທຸກໆອົງທຸກໆທ່ານ. ຂໍຈົບ. ດິດ ສຸກສົມຫວັງ ຮອງຫົວໜ້າກົມສາສະໜາສູນກາງແນວລາວສ້າງຊາດເນາະ ຂຶ້ນບັນລະຍາຍກ່ຽວກັບບົດບາດພຸດທະສາສະໜາ, ບົດບາດພຸດທະສາສະໜາກັບສັງຄົມລາວໃນອັນດັບຕໍ່ໄປເນາະ. ຂໍຈະເລີນພອນທ່ານມະຫາ. ກ່ອນອື່ນໝົດ ຂ້ານ້ອຍຂໍນ້ອມນະມັດສະການຄຸນພະສີລັດຕະນະໄຕ ອັນເປັນຮົ່ມໂພໄຊຂອງຊາວພຸດໃນທົ່ວໂລກ. ມື້ນີ້ຖືວ່າເປັນມື້ທີ່ສຳຄັນທີ່ສຸດ ທີ່ເຮົາບໍ່ເຄີຍມີມາກ່ອນຢູ່ໃນ ສປປ ລາວເຮົາ ເປັນເທື່ອທຳອິດ. ໂດຍສະເພາະແມ່ນມີບັນດາພໍ່ແມ່ຄູບາອາຈານ, ມີນັກຮຽນນັກສຶກສາສົງ, ມີບັນດານັກຮຽນນັກສຶກສາ ບັນດາມະຫາວິທະຍາໄລ ຫຼື ວິທະຍາໄລຕ່າງໆ. ຈັ່ງຊັ້ນ ຂໍ້ມູນທາງດ້ານສາສະໜາພຸດນີ້ມີອຸດົມ ຮັ່ງມີຫຼາຍ ທາງດ້ານປະຫວັດສາດ ແລະ ບູຮານວັນນະຄະດີ. ເປັນຫຍັງຈຶ່ງວ່າແນວນັ້ນ? ຄືພວກເຮົາໄດ້ຮັບຮູ້ແລ້ວວ່າ ຄົນຮຸ່ນຫຼັງເຮົານີ້ໄດ້ຮັບຮູ້ຢູ່ໃນປະຫວັດສາດ. ປະຫວັດສາດອັນນີ້ກໍຄືໃນສະຕະວັດທີ 14 1353 ນັ້ນ ເຈົ້າຟ້າງຸ່ມມະຫາລາດ ເພິ່ນໄດ້ເຕົ້າໂຮມເອົາບັນດາຫົວເມືອງຕ່າງໆ ເຂົ້າເປັນອານາຈັກລ້ານຊ້າງນັ້ນ ເຈົ້າຟ້າງຸ່ມພ້ອມດ້ວຍຄະນະສຳນັກທູດຫັ້ນ ເພິ່ນກໍຈາກພາກໃຕ້ພຸ້ນມາ ມາເພິ່ນກໍໄດ້ນຳເອົາພຸດທະສາສະໜາເຂົ້າມາສູ່ນະຄອນຊຽງທອງ ໂດຍມີພະມະຫາປະສະມັນ, ພະມະຫາເທບລັງກາ, ພະມະຫາພະລະລັງກາ ແລະ ພະມະຫາມານະປັນຍາ ພ້ອມດ້ວຍພະສົງຈຳນວນໜຶ່ງທີ່ບໍ່ປາກົດຊື່ ບັນດານັກຮຽນນັກສຶກສາທີ່ຮັກແພງທັງຫຼາຍ. ຢູ່ໃນພຸດທະສາສະໜາເຮົາມີຄວາມສຳຄັນຢູ່ບ່ອນວ່າ ພວກເຮົາໄດ້ເວົ້າໃຫ້ຖືກຕ້ອງຕາມຫຼັກໄວຍາກອນ ເຂົາເອີ້ນວ່າມີວັນນະ ເວົ້າເປັນລະບຽບຮຽບຮ້ອຍ, ເວົ້າມີຈຸດມີຈ້ຳ ມີປະໂຫຍກຖືກກັບຫຼັກໄວຍາກອນນັ້ນ ແລ້ວກໍຖືກຕາມມູນເຄົ້າສັບທີ່ມາເດີມທີ່ພວກເຮົາໄດ້ຮຽນນັ້ນ ກໍແມ່ນມາຈາກທາງພຸດທະສາສະໜາເພິ່ນນຳມາເຜີຍແຜ່, ໂດຍສະເພາະແມ່ນມາຈາກເຄົ້າບາລີສັນສະກິດ. ດັ່ງນັ້ນ ມູນເຄົ້າມູນເດີມທີ່ພວກເຮົາໄດ້ຢູ່ນີ້ ໄດ້ສືບຕໍ່ນີ້ ແມ່ນມູນເຄົ້າຂອງສິລະປະວັນນະຄະດີທາງສາສະໜາ. ເພິ່ນວ່າ ລາວເຮົານີ້ເອົາສິລະປະເປັນເຄື່ອງເອກ ປະດັບຊາດແມ່ນພາສາ, ວັດທະນະທຳເປັນເຄື່ອງໝາຍແຫ່ງຄວາມຈະເລີນກ້າວ, ສິລະປະວັນນະຄະດີເປັນນົມຫວານຊູລ້ຽງ ສິລະປະກຳເຂົ້າສົມຊອດ. ຖ້າວ່າສິລະປະຫາກບໍ່ຕົກແຕ່ງເອກ ເມືອງບ້ານກໍບໍ່ງາມ ວ່າຊັ້ນເດ. ພວກເຮົາຈົ່ງຈົດຈຳໄວ້ບັນຫານີ້ເດີ ພວກນ້ອງນຸ່ງລູກຫຼານໃຫ້ເຂົ້າໃຈນຳກັນແນວນັ້ນ. ຈັ່ງຊັ້ນ ຂ້າພະເຈົ້າຂໍຢິບຍົກໃຫ້ບັນດາທ່ານ ນ້ອງໆ ນັກຮຽນນັກສຶກສາທັງຫຼາຍຮັບຊາບ ຢູ່ໃນບົດໜຶ່ງເພິ່ນໄດ້ກ່າວໄວ້ວ່າ ທ່ານຈົ່ງຈື່ຈຳອັນທີໜຶ່ງ ແມ່ນຈື່ຈຳສັນຍະລັກຂອງຄົນລາວເດີ. ຈື່ຈຳ ຢ່າງທີສອງແມ່ນຈື່ຈຳສັນຍະລັກແຫ່ງວັດທະນະທຳຂອງລາວ ກໍຄືວັດທະນະທຳຕ່າງໆເນາະ. ສັນຍະລັກຂອງຄົນລາວຢູ່ບ່ອນໃດ? ເພິ່ນເຄີຍເວົ້າໃຫ້ພວກເຮົາຟັງວ່າ ບ່ອນໃດມີໝາກຊ້ຽວ ປາກເປົ່າອົມແຄນ, ກິນເຂົ້າໜຽວກັບອາຫານ ປາກຈາສຽງນ້ອມ ເກສາມວຍຜົມເກົາ ສະບາຍບາງດິງດ່ຽງ ກິລິຍາງາມຮຽບຮ້ອຍ ໃຜພໍເຂົາວ່າລາວ ອັນນັ້ນແຫຼະສັນຍະລັກຂອງຄົນລາວ ເພິ່ນບົ່ງບອກແນວນັ້ນເນາະ. ໃນທີ່ນີ້ພວກເຮົາມາເບິ່ງຄວາມຈະເລີນທາງດ້ານວັດຖຸນີ້ ຈະເລີນໄປໄກແລ້ວ ການພັດທະນາສ້າງສາເຮືອນຊານບ້ານຊ່ອງ ວັດວາອາຮາມ ແຕ່ຍັງໜຶ່ງ ບາງເທື່ອຄົນຈຳນວນໜຶ່ງອາດຈະມອງຂ້າມ ນັ້ນກໍຄືຄວາມຈະເລີນທາງດ້ານຈິດໃຈ. ນີ້ແມ່ນວັດທະນະທຳສອງອັນນີ້ ຈະເລີນທາງດ້ານວັດຖຸແລ້ວ ຕ້ອງຈະເລີນທາງດ້ານແນວຄິດຈິດໃຈໄປນຳພ້ອມ. ບ້ານເມືອງຈຶ່ງມີຄວາມສະຫງົບ ຮົ່ມເຢັນ ສີວິໄລ ແລະ ຍຸຕິທຳ. ຄົນມີສິນທຳປະຈຳໃຈນັ້ນ ເປັນຄົນມີພົມວິຫານສີ່ ມີເມດຕາ ກະລຸນາ ມຸທິຕາ ອຸເບກຂາ. ເພິ່ນວ່າ ເບິ່ງຄົນດີ ຖ້າເບິ່ງຢູ່ທີ່ຄວາມຍຸຕິທຳ. ເບິ່ງຜູ້ນຳ ແລ້ວກໍເບິ່ງວິທີການເສຍສະຫຼະ. ຖ້າໄປເບິ່ງພະເບິ່ງເນນ ແລ້ວເບິ່ງຢູ່ສິນ ສະມາທິ ແລະ ປັນຍາ. ແນ່ ເປັນອັນນັ້ນເດ້. ແລ້ວກໍຂໍຝາກຄະຕິອັນໜຶ່ງໃຫ້ແກ່ບັນດາຄູອາຈານ ແລະ ນັກຮຽນນັກສຶກສາວ່າ ທຸກຄົນເຮົາມາພ້ອມກັນນີ້ ຈົ່ງກຳແໜ້ນບັນຫາທີ່ສຳຄັນອັນໜຶ່ງ ຊຶ່ງເປັນເງື່ອນໄຂ ແລະ ມາດຖານຂອງພວກເຮົາດັ່ງນີ້. ໜຶ່ງ ຂໍໃຫ້ທ່ານຖືເອົາບັນຫາທັດສະນະແນວຄິດຫຼັກໝັ້ນເປັນກົກ. ຖືເອົາຄວາມຮູ້ເປັນສຳຄັນ, ຖືເອົາຄວາມສາມາດ, ກ້າເວົ້າ, ກ້າເຮັດ, ກ້າທຳ, ກ້າຕັດສິນເປັນຕົ້ນຕໍ, ຖືເອົາຄຸນສົມບັດເປັນຈັນຍາບັນ, ເປັນໄມ້ຫຼາມແທກ, ຖືເອົາແບບແຜນການດຳລົງຊີວິດທີ່ບໍລິສຸດຜຸດຜ່ອງເປັນປັດໄຈພື້ນຖານ, ແລ້ວຖືເອົາແບບແຜນວິທີການນຳພາເປັນແບບຢ່າງນຳໜ້າ. ຖືເອົາແບບແຜນວິທີເຮັດວຽກເປັນອັນລະອຽດ ແລ້ວກະຕິດແທດກັບຕົວຈິງ ດ້ວຍການຈັດວາງ, ການຊັກຊ້ອນ, ການຈັດຕັ້ງປະຕິບັດໃຫ້ເປັນໄປຕາມຕາຕະລາງ ແລະ ບາດກ້າວຂັ້ນຕອນຂອງມັນຄັກແນ່. ເພິ່ນເຄີຍເຕືອນພວກເຮົາວ່າ ການຈັດວາງ, ການຊັກຊ້ອນ, ການຄົ້ນຄວ້າດັ່ງກ່າວນີ້ ໃຫ້ມັນເປັນລະບຽບຮຽບຮ້ອຍເໝິດທຸກອັນ. ເພິ່ນວ່າ ຄັນມ້ຽນເປັນລະບຽບ, ແຍກເປັນພາກສ່ວນ, ຈັດເປັນພູດ, ແບ່ງເປັນປະເພດແລ້ວເນາະ, ເບິ່ງກໍງ່າຍ, ຫາຍກໍຮູ້, ດູກໍງາມ, ຕິດຕາມ ແລະ ກວດກາກໍສະດວກ. ອັນນີ້ແມ່ນຂໍ້ປະຕິບັດຂອງນັກຮຽນນັກສຶກສາທັງຫຼາຍ ໄດ້ເອົາໃຈໃສ່ເພື່ອເຮັດແນວໃດຈະໃຫ້ຮຽນເກັ່ງ ດ້ວຍການສັງລວມບັນດາຂໍ້ມູນ ແລະ ນິຕິກຳຕ່າງໆ ໂດຍສະເພາະແມ່ນຫຼັກສູດຂອງການສຶກສາ ບໍ່ວ່າຝ່າຍສົງກໍດີ ຂໍຂອບໃຈ. ເອົາ ຕໍ່ໄປນີ້ເພື່ອປ່ຽນບັນຍາກາດໃຫ້ພະມະຫາເຖລະ ສູນກາງ ອກສ ເຈົ້າອະທິການວັດຈອມທອງ ທີ່ຈະໄດ້ກ່າວຄວາມຮັກຕາມຫຼັກພະພຸດທະສາສະໜາ ນຳຕາມລຳດັບຕໍ່ໄປ. ສາທຸ ຄົນສາທຸພ້ອມກັນແດ່. ຂໍກາບພະນົມມື. ຂໍຖວາຍຄວາມເຄົາລົບພະເດດພະຄຸນຍາທ່ານໃຫຍ່ຄຳຕານ ວໍລະລາດ ພ້ອມດ້ວຍພະມະຫາເຖລານຸເຖລະ ທ່ານສະຫະທຳມິກທີ່ຮັກແພງທຸກທ່ານ. ຈະເລີນພອນທ່ານສົມບູນ ອະລິຍະ ຫົວໜ້າກົມສາສະໜາ ພ້ອມດ້ວຍແຂກທີ່ຊົງຄຸນວຸດທິ ອອກຕົນຍາດໂຍມ ແລະ ນັກຮຽນນັກສຶກສາປັນຍາຊົນທີ່ຮັກແພງທຸກໆທ່ານ. ສຳລັບມື້ນີ້ກໍຖືວ່າເປັນໂອກາດດີຫຼາຍ ທີ່ເຮົາທ່ານທັງຫຼາຍໄດ້ມາຮ່ວມຊຸມນຸມກັນສະເຫຼີມສະຫຼອງໃນວັນບຸນມາຄະບູຊາ ປະຈຳປີພຸດທະສັກກະລາດ 2556 ທີ່ຫໍທຳມະສະພາວັດພະທາດຫຼວງແຫ່ງນີ້ ແລະ ກໍເປັນນິມິດໝາຍອັນດີທີ່ຈະໃຫ້ເຮົາທັງຫຼາຍໄດ້ສືບຕໍ່ ຫຼືວ່າສືບສານປະເພນີການເຮັດບຸນມາຄະບູຊາໃນທຸກໆປີ. ໃນຫົວຂໍ້ທີ່ທາງພິທີກອນໄດ້ນຳສະເໜີໄປແລ້ວວ່າ ມອບໃຫ້ຜູ້ຂ້ານີ້ບັນຍາຍໃນຫົວຂໍ້ທີ່ວ່າ ຄວາມຮັກຕາມຫຼັກພະພຸດທະສາສະໜາ. ມື້ນີ້ເປັນວັນທີ 14 ເດືອນກຸມພາ ເຊິ່ງທາງຊາວໂລກ ຫຼືວ່າຄາລະວາດທັງຫຼາຍ ຖືນິມິດໝາຍວ່າເປັນວັນຫຍັງ? ວາເລັນທາຍ ແປເປັນພາສາລາວ ວັນແຫ່ງຄວາມຮັກ. ເຮົາທຸກຄົນມີຄວາມຮັກບໍ່? ມີເນາະ ທຸກຄົນເຮົາມີຄວາມຮັກ. ແຕ່ວ່າຄວາມຮັກຕາມທີ່ຊາວບ້ານຊາວເມືອງເຂົ້າໃຈກັນທົ່ວໆໄປຫັ້ນ ກັບຫຼັກພະພຸດທະສາສະ ຕ່າງກັນໄວ້ຢູ່ບ່ອນໃດ? ຢູ່ບ່ອນວ່າຄວາມຮັກຕາມທີ່ຊາວບ້ານຊາວເມືອງທີ່ເຂົ້າໃຈກັນ ສະເຫຼີມສະຫຼອງກັນໃນວັນທີ 14 ກຸມພາ ເຮົາເຂົ້າໃຈວ່າເປັນການສະແດງອອກວ່າ ຂ້ອຍຮັກເຈົ້າເດີ. ອັນແທ້ທີ່ຈິງມັນຄວາມຮັກໝາຍສື່ໄປທາງຄວາມໃຄ່ຊະຫຼາຍກວ່າ ເພາະວ່າຄວາມຮັກກັບຄວາມໃຄ່ມັນຕ່າງກັນ. ພໍຮອດວັນທີ 14 ກຸມພາ ສົ່ງຂອງຂວັນໃຫ້ເດີ ສົ່ງກະເຊົ້າດອກໄມ້ໃຫ້ ຫຼືວ່າຊື້ຂອງຂວັນອັນໃດກໍແລ້ວແຕ່ໃຫ້ ເພື່ອເປັນນ້ຳໃຈເລັກໆນ້ອຍໆ. ອັນແທ້ທີ່ຈິງຫັ້ນມອບໃຫ້ເພື່ອຫຍັງ? ສ່ວນຫຼາຍແມ່ນໄວໜຸ່ມໄວສາວທັງຫຼາຍ ມັກມອບຂອງຂວັນໃຫ້ໄປເພື່ອຫຍັງ? ເພື່ອສະແດງເຖິງຄວາມຮັກ ບໍ່ແມ່ນຊື້ນ້ຳໃຈໄວ້ກ່ອນບໍ? ສ່ວນຫຼາຍຄົນເຮົານີ້ໃຫ້ຂອງຂວັນໃນວັນສຳຄັນນີ້ ເປັນການຊື້ນ້ຳໃຈໄວ້ກ່ອນ ຊື້ນ້ຳໃຈໄວ້ກ່ອນ ສ້າງຄວາມສະໜິດສະໜົມໄວ້ກ່ອນ. ຄັນຖ້າພໍດົນໄປນີ້ເລີ່ມເບື່ອໜັງໜ້າກັນແລ້ວ ຂອງຂວັນກໍບໍ່ໃຫ້ ໂທກໍບໍ່ໂທ ເມັດເຊັດກໍບໍ່ສົ່ງ ເຟສບຸກກໍບໍ່ໄລ ເຜີໆບລັອກເຂົາອອກໄປເລີຍ. ອັນນັ້ນບໍ່ແມ່ນຄວາມຮັກເນາະ ອັນນັ້ນແມ່ນຄວາມໃຄ່. ຄວາມໃຄ່ນີ້ມັນເປັນຊົ່ວຂະນະໃດ ເປັນຊົ່ວຂະນະ ຄືນ້ຳນີ້ແຫຼະ ບາດດຽວມັນກໍຂຶ້ນ ບາດດຽວມັນກໍລົງ ຜ່ານມາຮອດແລ້ວມັນກໍຜ່ານໄປ ມັນບໍ່ຄົງຕົວ. ແຕ່ວ່າຄວາມຮັກທາງຫຼັກພະພຸດທະສາສະໜານີ້ ມັນຕ່າງກັນ ຄວາມຮັກ ຫຼືວ່າຄວາມເມດຕາ. ຄວາມເມດຕາແປວ່າຄວາມເອັນດູສົງສານ. ບຸກຄົນທີ່ມີຄວາມເອັນດູສົງສານນັ້ນແຫຼະ ເພິ່ນເອີ້ນວ່າບຸກຄົນທີ່ມີຄວາມຮັກ. ຄວາມຮັກໃນທີ່ນີ້ຈະແບ່ງອອກໄດ້ເປັນສອງປະເພດ. ອັນທີໜຶ່ງ ຄວາມຮັກໃນບຸກຄົນ. ອັນທີສອງ ຄວາມຮັກໃນວັດຖຸ. ຄວາມຮັກໃນບຸກຄົນ ແລະ ຄວາມຮັກໃນວັດຖຸນີ້ ເຮົາກໍສາມາດແຈກແຍກອອກໄດ້. ຄວາມຮັກໃນຕົວບຸກຄົນນັ້ນໄດ້ແກ່ ອັນທີໜຶ່ງ ເຮົາຕ້ອງຮັກຕົວເອງ. ເຮົາຕ້ອງຮັກຕົວເອງສາກ່ອນ. ບຸກຄົນທີ່ຮັກຕົວເອງຈັ່ງໃດ? ຕ້ອງເປັນຄົນດີ ຝຶກຝົນຫຼໍ່ຫຼອມຕົວເອງ ທາງດ້ານຄຸນສົມບັດ ທາງດ້ານວັດທະນະທຳ ທີ່ເຮົາຈະຕ້ອງທະນຸຖະໜອມໃຫ້ເກີດຂຶ້ນ ໃຫ້ມີຂຶ້ນໃນຕົວເຮົາເອງ ແລະ ກະທາງດ້ານສຸຂະພາບ ທາງດ້ານຮ່າງກາຍ ຕ້ອງຮັກສາໂຕເຮົານີ້ໃຫ້ດີ ໃຫ້ເປັນຄົນມີການສຶກສາທີ່ດີ ໃຫ້ເປັນຄົນມີກິລິຍາມາລະຍາດທີ່ຮຽບຮ້ອຍ. ອັນນີ້ເປັນເບື້ອງຕົ້ນ ຕ້ອງຮັກຕົວເອງກ່ອນ. ເຮົາຕື່ນມາທຸກມື້ ບໍ່ຮູ້ວ່າຊິຄິດຫຼືບໍ່ ໂດຍສະເພາະແມ່ນຍັງໜຸ່ມເປັນບ່າວເປັນສາວນີ້ ຕື່ນມາຊິຄິດ ໂອ້ ຜູ້ຂ້າຕ້ອງຮັກຕົວເອງຫຼາຍໆກ່ອນ ຈັກຊິຄິດຫຼືບໍ່. ຕື່ນມາກໍກົດຕິດໆ ສົ່ງ miss you ຄິດຮອດແຕ່ຄົນອື່ນ ບໍ່ຄິດຮອດຕົວເອງ. ອັນທີສອງນີ້ຕ້ອງຮັກພໍ່ຮັກແມ່ ຮັກເອື້ອຍອ້າຍນ້ອງ ຮັກລູກຮັກຫຼານ ຮັກຜົວຮັກເມຍ. ສະມາຊິກໃນຄອບຄົວນີ້ສຳຄັນຫຼາຍ, ສະຖາບັນຄອບຄົວ. ເຮົາຕ້ອງຮັກຄົນໃນຄອບຄົວເຮົາກ່ອນ, ເພາະວ່າຄົນທີ່ຈະເບິ່ງແຍງຊ່ວຍເຫຼືອເຮົາໃນວິຖີຊີວິດປະຈຳວັນ ທຸກຂະນະທີ່ເຮົາຍັງມີຊີວິດຢູ່ ແມ່ນຄົນໃນຄອບຄົວ. ຖ້າຫາກວ່າຄອບຄົວໃດບໍ່ອົບອຸ່ນ, ຄອບຄົວໃດບໍ່ມີຄວາມຮັກ, ຖືວ່າຄອບຄົວນັ້ນຈະບໍ່ມີຄວາມສຸກ. ນອກຈາກນັ້ນ, ປະການທີສາມ, ເຮົາຈົ່ງຮັກຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ. ຍາດຕິພີ່ນ້ອງນີ້ກໍສຳຄັນໃດ໋, ຕ້ອງໝັ່ນໄປມາຫາສູ່, ທັກທາຍຖາມຂ່າວໝູ່ເພື່ອນ. ຖ້າວ່າເຮົາມີບຸນມີງານມີທານຕ່າງໆ, ເຊີນມາຮ່ວມ ຫຼືວ່າຂໍຄວາມຊ່ວຍເຫຼືອ, ກໍແມ່ນຍາດຕິພີ່ນ້ອງ, ກໍແມ່ນໝູ່ເພື່ອນນີ້ກ່ອນໝູ່. ເຮົາຕ້ອງຮອດ, ຕ້ອງເລົ່າ, ຄົນຈຳນວນນີ້ຈະເບິ່ງຈະແຍງເຮົາ. ປະການທີສີ່ ໃຫ້ມີຄວາມຮັກຕໍ່ຄົນທັງຫຼາຍ, ຕໍ່ສັດທັງຫຼາຍ ທີ່ເກີດຂຶ້ນມາເປັນເພື່ອນຮ່ວມເກີດ, ຮ່ວມແກ່, ຮ່ວມເຈັບ, ຮ່ວມຕາຍໃນໂລກນີ້. ຕົວຢ່າງໃນທາງພະພຸດທະສາສະໜານີ້, ພະພຸດທະເຈົ້າກໍເຄີຍສະແດງອອກໃນດ້ານຄວາມຮັກ, ໂດຍສະເພາະພິເສດສຸດກໍຄືໃນວັນມາຄະບູຊາ, ຄືວັນຄ້າຍໆຄືມື້ນີ້, ເຊິ່ງຮູບມັນປິດໄວ້ທາງໜ້າ, ມີພະສົງຈຳນວນ 1,250 ອົງ ເຂົ້າເຝົ້າພະພຸດທະເຈົ້າໂດຍບໍ່ໄດ້ນັດໝາຍ. ເມື່ອພະສົງສາວົກທີ່ເປັນພະອໍລະຫັນທັງຫຼາຍມາເຂົ້າເຝົ້າພະພຸດທະເຈົ້າ, ພະພຸດທະເຈົ້າກໍເກີດຄວາມເມດຕາຂຶ້ນທັນທີ ວ່າພະສາວົກໄດ້ມາເຂົ້າເຝົ້າໂດຍບໍ່ໄດ້ນັດໝາຍ, ມາຈຳນວນຫຼວງຫຼາຍ, ເກີດຄວາມຮັກ, ເກີດຄວາມເມດຕາພະສາວົກ, ຈະແນະນຳສິ່ງໃດດີ? ຄົນຮັກກັນນີ້ຈະແນະນຳແຕ່ສິ່ງດີໆໄດ໋. ພະພຸດທະເຈົ້າເຫັນພະສາວົກມາລວມກັນຈັ່ງຊີ້ ກໍໄດ້ແນະນຳ ສະແດງອອກເຖິງຄວາມເມດຕາ, ຄວາມເອັນດູສົງສານ, ຄວາມຮັກ, ກໍໄດ້ໃຫ້ຄຳສອນໄປ ດັ່ງທີ່ຄູບາອາຈານທຸກທ່ານໄດ້ ເອົາເວົ້າຢູ່ສະເໝີ. ເມື່ອກີ້ນີ້ພະເດດພະຄຸນທ່ານໃຫຍ່ເວດ ພະເສນາທິເພິ່ນໄດ້ເວົ້າ ເຊິ່ງເປັນພາສາພະ ພາສາທຳເພິ່ນເອີ້ນວ່າ ສັບພະປາປັດສະອະກະລະນັງ ກຸສະລາສູປະສຳປະທາ ສະຈິດຕະປະລິໂຍທະປະນັງ ເອຕັງພຸດທານະສາສະນັງ. ອັນນັ້ນເປັນພາສາທຳ ເປັນພາສາທຳ. ຖ້າເປັນພາສາລາວເຮົາເດ ພາສາຊາວບ້ານ ເວົ້າງ່າຍໆ ຟັງງ່າຍໆ ເຂົ້າໃຈງ່າຍໆ ແປອອກມາກໍຄືວ່າ ໜຶ່ງ ໃຫ້ລະຄວາມຊົ່ວດ້ວຍກາຍ ດ້ວຍວາຈາ. ອັນທີສອງ ໃຫ້ສ້າງຄວາມດີດ້ວຍກາຍ ດ້ວຍວາຈາ. ອັນທີສາມ ໃຫ້ທຳຈິດໃຈຂອງຕົນໃຫ້ຜ່ອງໃສ. ອັນນີ້ແຫຼະເພິ່ນຈະເອີ້ນວ່າ ໂອວາທະປາຕິໂມກ ທີ່ພະພຸດທະເຈົ້າປະທານແກ່ພະສາວົກທັງຫຼາຍ. ເຊື່ອວ່າຫຼາຍທ່ານທີ່ຢູ່ທາງຫຼັງນີ້ຍັງບໍ່ທັນໄດ້ແຕ່ງງານນີ້ ເຊື່ອວ່າມີແຟນ ມີບໍ່? ມີ. ຖ້າແຟນນອກໃຈເຮົາ ໄປລົມຄົນອື່ນ ໄປຈີບຄົນອື່ນ ເຮົາມັກບໍ່? ບໍ່. ຖ້າເຮົາໄປຈີບແຟນຄົນອື່ນເດ ເຮົາມັກບໍ່? ມັກ ມັກ. ຄັນມັກກໍແມ່ນຜິດແລ້ວ ບໍ່ໄດ້. ຕ້ອງຊື່ສັດ ແລະ ຈິງໃຈຕໍ່ກັນ ເພິ່ນຈະເອີ້ນວ່າຄວາມຮັກ. ທີ່ບັນຍາຍມານີ້ກະເຫັນສົມຄວນແກ່ເວລາ, ຖ້າຫາກຜິດພາດປະການໃດກະຂໍອະໄພ. ທ້າຍທີ່ສຸດນີ້ ຂໍອວຍໄຊໃຫ້ພອນແດ່ທຸກທ່ານຢູ່ໃນທີ່ນີ້ ຈົ່ງມີຄວາມສຸກກາຍສະບາຍໃຈ. ສິ່ງໃດທີ່ເປັນໄປໂດຍຊອບປະກອບດ້ວຍທຳແລ້ວ ຂໍສິ່ງນັ້ນຈົ່ງພະລັນສຳເລັດດັ່ງຄວາມປາດຖະໜາທຸກປະການທຸກທ່ານທຸກຄົນເທີ້ນ. ເພາະສະນັ້ນ ແຕ່ວ່າໃນໂອກາດນີ້ ເວທີນີ້ ອາດຕະມາຂໍຈະເລີນພອນທ່ານ ດຣ. ສຸເນດ ໂພທິສານ ຂຶ້ນກ່າວບົດບາດພາສາຕໍ່ສັງຄົມລາວໃນລຳດັບຕໍ່ໄປ. ຂໍຈະເລີນພອນ. ທີ່ຈິງຂ້າພະເຈົ້າມີຄວາມພາກພູມໃຈທີ່ສຸດທີ່ພັກລັດໄດ້ສ້າງຕຶກ ຫຼືວ່າຫໍຫຼັງນີ້ໃຫ້ແກ່ພະພຸດທະສາສະໜາ. ຊຶ່ງຄວາມຫວັງແທ້ໆທີ່ຂ້າພະເຈົ້າຢາກເຫັນ ກໍຄືຢາກເຫັນວ່າ ປະໂຫຍດທີ່ຈະເກີດຈາກອາຄານຫຼັງນີ້ນະ ມັນຄວນຈະມີການເຄື່ອນໄຫວທາງດ້ານວິຊາການກ່ຽວກັບພະພຸດທະສາສະໜາ ອາດຈະລາຍເດືອນລະຄັ້ງສອງຄັ້ງ ອີ່ຫຍັງກໍເປັນການດີ. ອັນນີ້ຄືຄວາມປາດຖະໜາຢາກເຫັນ. ເພາະສະນັ້ນ ພຸດທະສາສະໜາຂອງເຮົາໄດ້ເຮັດໄດ້ ກໍຕ້ອງເຂົ້າມາຫາຫຼັກວິຊາການ. ແມ້ແຕ່ບົດຄວາມທີ່ນຳສະເໜີ ຕ້ອງໄດ້ຮູ້ວ່າບົດໃດເປັນວິຊາການ ຫຼື ບົດໃດບໍ່ເປັນວິຊາການ ເພື່ອໃຫ້ເກີດປະໂຫຍດສູງສຸດແກ່ພະພຸດທະສາສະໜາ. ໃນປະເດັນທີ່ຂ້າພະເຈົ້າຈະນຳສະເໜີໃນມື້ນີ້ນີ້ ກໍຕາມຊື່ເລື່ອງກໍຄື ພະພຸດທະສາສະໜາກັບສັງຄົມລາວ. ຂໍ້ທີໜຶ່ງ ບົດບາດທາງພະພຸດທະສາສະໜາໃນດ້ານປະຫວັດສາດທີ່ກ່ຽວກັບສັງຄົມລາວ. ປະເດັນທີສອງ ບົດບາດພຸດທະສາສະໜາໃນຖານະເປັນຮາກຖານທາງວັດທະນະທຳຂອງສັງຄົມລາວ ໃນປະເດັນທີສອງ. ປະເດັນທີສາມ ພະພຸດທະສາສະໜາໃນຖານະເປັນສູນກາງທາງຈິດໃຈຂອງສັງຄົມລາວ. ປະເດັນທີສີ່ ຫຼັກທຳທາງພຸດທະສາສະໜາເປັນຮາກຖານຂອງການພັດທະນາປະເທດຂອງລາວ. ປະເດັນສຸດທ້າຍກໍຄືບົດບາດຂອງພະສົງ. ເພາະສະນັ້ນ ປະເດັນບາງປະເດັນ ຂ້າພະເຈົ້າອາດຈະບໍ່ນຳສະເໜີທັງໝົດ ທີ່ພະອາຈານເວດເພິ່ນໄດ້ນຳສະເໜີບາງສ່ວນ. ເພາະສະນັ້ນ ປະເດັນແລກ ເວລາເຮົານັກຄິດເຖິງບົດບາດທາງດ້ານປະຫວັດສາດນີ້ ມັນຊິມີຈຸດແລກທີ່ສຸດ ເປັນປະຫວັດສາດແບບນິຍາຍ ວ່າພະພຸດທະສາສະໜານີ້ໄດ້ເຂົ້າມາສູ່ພະລາຊະອານາຈັກລາວ ສູ່ອານາຈັກລາວ ຫຼື ສູ່ແຜ່ນດິນລາວ. ເຂົາເອີ້ນວ່າຍຸກນິຍາຍ. ຍຸກນິຍາຍນີ້ບໍ່ເປັນປະຫວັດສາດ. ທ່ານຈະເຫັນເລື່ອງຂອງພະເຈົ້າລຽບໂລກ. ພະເຈົ້າລຽບໂລກ ພະພຸດທະເຈົ້າສະເດັດມາຢູ່ທີ່ພະທາດຫຼວງທີ່ເຮົາເຮັດວຽກຢູ່ນີ້ແຫຼະ. ເພາະສະນັ້ນ ສະເດັດມາທີ່ໂພນພະເນົາ ຄືທີ່ວັດໂພນພະເນົາ. ຄັ້ງທີສອງ ພະພຸດທະເຈົ້າສະເດັດມາທີ່ໜອງຄັນແທເສື້ອນາກ ຄືມາປະທັບທີ່ບ່ອນສ້າງພະທາດຫຼວງປັດຈຸບັນນີ້. ອັນນີ້ຕຳນານບອກຊັດແຈ້ງ. ເພາະສະນັ້ນ ໃນຕຳນານບອກຊັດແຈ້ງ ແລະ ພະພຸດທະເຈົ້າມາຮອດປະທັບນັ່ງປຶບ ທຳນາຍທັນທີເລີຍວ່າ ທີ່ນີ້ບ່ອນນີ້ຕໍ່ໄປຈະເປັນທີ່ຮຸ່ງເຮືອງຂອງພະພຸດທະສາສະໜາ. ອາດຈະແມ່ນຍຸກຂອງອາຈານມະຫາພວງປະເສີດນີ້ກໍບໍ່ຮູ້ ແຕ່ເອົາຈຸດນີ້ເປັນຈຸດສູນກາງໃນການຈະປະກາດພະພຸດທະສາສະໜາຂອງພະພຸດທະເຈົ້າ. ພະພຸດທະເຈົ້າເທດຈັ່ງຊັ້ນຕາມຕຳນານ. ຫຼັງຈາກນັ້ນ ພະອົງສະເດັດໄປທີ່ໂພນຈິກ ວຽງງົວ ພູຝັ່ງນັ້ນ ແລ້ວກໍໄປຕໍ່ທີ່ພະບາດໂພນສັງ ໄປໃຫ້ຮອຍພະບາດ ແລ້ວກໍສະເດັດໄປທີ່ນະຄອນສີໂຄດຕະບູນ ແລ້ວກໍໄປຖ່າຍທີ່ພະທາດໂພນ ໄປກັບມາທີ່ພູກຳພ້າ ກໍຄືທີ່ພະທາດພະນົມ. ຍຸກທີສອງ ເປັນພຸດທະສາສະໜາແບບເຖລະວາດເດີມ. ໂຕນີ້ຫຼັກຖານທາງໂບຮານຄະດີກໍບໍ່ມີ ແຕ່ເປັນຍຸກທີ່ພະເຈົ້າອະໂສກມະຫາລາດນະ ໄດ້ຊົງວ່າໄປປະກາດພຸດທະສາສະໜາ ໃນ ພ.ສ. 235 ບາງເຫຼັ້ມບອກວ່າ 305 ຫຍັງກໍແລ້ວແຕ່ ກໍຄືຫຼັງຈາກພະເຈົ້າອະໂສກ. ເພາະສະນັ້ນ ບາງຕຳລາກໍໄປທີ່ຕະກົວປ່າ ແຕ່ບາງຕຳລາກໍມາທີ່ສະເທິງ ຄືມາທີ່ມອນ. ເພາະສະນັ້ນ ມີພະສົງຢູ່ຫ້າອົງສົ່ງມາ ໂສນະກຸດຕະລະ, ພາຫິຍະ, ພາຊະນີຍະ, ຊານີນະ ແລະກໍເຂົ້າມາເຖິງທີ່ນີ້ສ່ວນໜຶ່ງ ແລະກໍໄດ້ເທດພົມມະສາລະສູດ. ພົມມະສາລະສູດນີ້ກໍຄືເທດສະໜາໃຫ້ຄົນນີ້ອອກຈາກການເຊື່ອຖືຜີສາງ ຄືຄົນຈະປະເສີດໄດ້ຍ້ອນທຳມະ. ສະໄໝທີສາມ ເອີ້ນວ່າພະພຸດທະສາສະໜາໃນສະໄໝສີໂຄດຕະບອງ. ຕົວນີ້ຊັດເຈນວ່າມັນກໍມາໃນຕຳນານທາງພະມະຫາກັດສະປະ ແຕ່ວ່າປະມານຄຣິສຕະສັກທີ 5 ອານາຈັກສີໂຄດຕະບອງນີ້ຈະເລີນຮຸ່ງເຮືອງ. ໂດຍສະເພາະໄດ້ເຂົ້າໃຈວ່າສີໂຄດຕະບອງນີ້ແບ່ງອອກເປັນຫ້າຍຸກຫ້າສະໄໝ. ສະໄໝທີໜຶ່ງ ເມືອງຫຼວງຕັ້ງຢູ່ທີ່ແມ່ນ້ຳເຊລົງໄປປະມານ 15 ກິໂລແມັດ ເປັນສູນກາງ. ໄລຍະທີສອງ ອານາຈັກສີໂຄດຕະບອງຍ້າຍໄປຢູ່ທີ່ສາເກດນະຄອນ. ໄລຍະທີສາມຈຶ່ງມາຢູ່ທີ່ມະລຸກຄະນະຄອນ. ໄລຍະທີສີ່ມາຢູ່ທີ່ວຽງຈັນ. ໄລຍະທີຫ້າກັບໄປຢູ່ທ່າແຂກ. ຍຸກນີ້ນີ້ແນ່ນອນເລີຍ ຫຼາຍທ່ານກໍໄດ້ເວົ້າເຖິງພະເຈົ້າຟ້າງຸ່ມນຳພຸດທະສາສະໜາທີ່ພັດທະນາທີ່ສຸດຢູ່ໃນສີລັງກາ ແລະ ທຸກມື້ນີ້ເຮົາກໍນັບຖືລັດທິນີ້ມາຕະຫຼອດເລີຍ ກໍຄືພຸດທະສາສະໜາແບບສີລັງກາເຂົ້າມາສູ່ລາວ. ກໍເຫັນໄດ້ມີການພັດທະນາຫຼາຍຢ່າງ ນຳພະໄຕປິດົກ ນຳຕຳລາເຂົ້າມາ ມາພັດທະນາໃນຍຸກນັ້ນສ້າງຕົ້ນ ຈົນຮອດສະໄໝສາມແສນໄທ ພັດທະນາເລື້ອຍໆມາ. ມື້ນີ້ຖືວ່າເປັນວາລະໂອກາດ ເນື່ອງດ້ວຍວັນອັນສຳຄັນຕາມຈາລີດຮີດຄອງປະເພນີຂອງພະສົງ ອັນມີຄວາມໝາຍຄວາມສຳຄັນຕາມເນື້ອຫາສາລະຂອງວັນມາຄະບູຊາ ຈະຕຸລົງຄະສັນນິບາດ ອັນເນື່ອງຈາກເປັນວັນທີ່ອົງສົມເດັດພະສຳມາສຳພຸດທະເຈົ້າ ໄດ້ຊົງສະແດງໂອວາທະປາຕິໂມກເປັນຄັ້ງທຳອິດ ແດ່ພະພິກສຸ ພະອໍລະຫັນ 1250 ອົງ ຢູ່ທີ່ວັດປ່າເວລຸວັນວໍລະມະຫາວິຫານ. ສະນັ້ນ ເພື່ອເຮັດໃຫ້ຈາລີດຮີດຄອງ ແລະ ເປັນການຊົງໄວ້ຊຶ່ງພະທຳວິໄນ ເນື່ອງໃນວາລະໂອກາດການບັນຈົບຄົບຮອບມາອີກວາລະໜຶ່ງ ໃນນາມອົງການພຸດທະສາສະໜາສຳພັນລາວ ຈຶ່ງໄດ້ມີການນັດໝາຍເພື່ອສືບທອດຕາມຫຼັກຄຳສອນໂອວາທະປາຕິໂມກ ຈຶ່ງໄດ້ມີການນັດໝາຍພິກສຸສົງ ຮ່ວມພິທີການລົງອຸໂບສົດສັງຄະກຳ ເພື່ອເປັນການສະແດງອອກເຖິງການຮັກສາລະບຽບວິໄນຂອງພະສົງລາວ. ສົມກັບວ່າວັນມາຄະບູຊາ ຈະຕຸລົງຄະສັນນິບາດ ເປັນວັນໜຶ່ງອັນສຳຄັນໃນທາງພະພຸດທະສາສະໜາ. ກໍຄື